ສະບາຍດີທ່ານຜູ້ຊົມທີ່ເຄົາລົບ. ເຈົ້າ ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານເຂົ້າສູ່ຂ່າວເຊົ້າອະລຸນວັນໃໝ່ ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ຂ່າວເຊົ້າປະຈຳວັນສຸກ ວັນທີ 22 ພຶດສະພາ 2026 ນຳສະເໜີຂ່າວເຊົ້າໃນມື້ນີ້ ເອກະສັນ ທິບພະຈັກ, ຂ້າພະເຈົ້າ ຄຳຫຼ້າ ຄັນທະວົງ ນຳສະເໜີຂ່າວເຊົ້າໃນມື້ນີ້. ເຈົ້າ ຖືວ່າເປັນມື້ທຳອິດທີ່ສອງຄົນພວກເຮົາໄດ້ຄູ່ກັນນຳສະເໜີຂ່າວເຊົ້າ. ເຈົ້າ ແມ່ນແລ້ວ, ດົນໆຄູ່ກັນເທື່ອໜຶ່ງ. ແມ່ນແລ້ວ, ຂອບໃຈທາງໂຄສົກຄຳຫຼ້າທີ່ວ່າມາຊ່ວຍ. ເຈົ້າ ເນາະ. ເອົາ ມື້ນີ້ພວກເຮົາມີຫຼາຍຂ່າວທີ່ໜ້າສົນໃຈມາ ເຈົ້າ ແມ່ນແລ້ວ ນຳສະເໜີເນາະ, ທັງຂ່າວພາຍໃນ, ຂ່າວຕ່າງປະເທດ ແລະ ຂ່າວກິລາ. ທຳອິດນີ້ມາເລີ່ມທີ່ບ້ານຊ່ວຍເຫຼືອເດັກນ້ອຍ SOS ລາວ ພາຍໃຕ້ການຊີ້ນຳຂອງກະຊວງແຮງງານ ແລະ ສະຫວັດດີການສັງຄົມ ກໍຄືຄະນະກຳມະການຄຸ້ມຄອງໂຄງການບ້ານຊ່ວຍເຫຼືອເດັກນ້ອຍ SOS ລາວ ໄດ້ຈັດງານການກຸສົນເພື່ອລະດົມທຶນສຳລັບການລ້ຽງດູເດັກນ້ອຍລາວທີ່ດ້ອຍໂອກາດຂອງໂຄງການບ້ານຊ່ວຍເຫຼືອເດັກນ້ອຍ SOS ລາວ ເຊິ່ງຈັດຂຶ້ນວັນທີ 20 ພຶດສະພາຜ່ານມາ. ໃຫ້ກຽດເຂົ້າຮ່ວມຄັ້ງນີ້ມີ ປ້ານາລີ ສີສຸລິດ ພັນລະຍາປະທານປະເທດ, ປະທານກິດຕິມະສັກຄະນະກຳມະການຄຸ້ມຄອງໂຄງການບ້ານຊ່ວຍເຫຼືອເດັກນ້ອຍ SOS ລາວ, ມີບັນດາການນຳພັກລັດ, ຜູ້ອຳນວຍການ ຕະຫຼອດຮອດຜູ້ປະກອບການຈາກພາກເອກະຊົນເຂົ້າຮ່ວມຢ່າງພ້ອມພຽງ. ໂອກາດນີ້ ທ່ານ ໂພໄຊ ໄຊຍະສອນ ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ, ປະທານຄະນະກຳມະການຄຸ້ມຄອງໂຄງການບ້ານຊ່ວຍເຫຼືອເດັກນ້ອຍ SOS ລາວ ໄດ້ກ່າວວ່າ ເດັກນ້ອຍແມ່ນອະນາຄົດ ແລະ ເປັນຊັບພະຍາກອນທີ່ລ້ຳຄ່າທີ່ສຸດຂອງປະເທດຊາດ. ຖ້າເດັກນ້ອຍໃນມື້ນີ້ໄດ້ຮັບການເບິ່ງແຍງທີ່ດີ, ພວກເຂົາກໍຈະເຕີບໃຫຍ່ເປັນພົນລະເມືອງທີ່ມີຄຸນນະພາບ ແລະ ເປັນກຳລັງຫຼັກໃນການສ້າງສາພັດທະນາບ້ານເມືອງ. ດັ່ງນັ້ນ, ຄວາມຮັບຜິດຊອບຕໍ່ສັງຄົມ ແລະ ການມີສ່ວນຮ່ວມຈາກຫຼາຍພາກສ່ວນ ຈະຊ່ວຍເສີມສ້າງຄວາມເຂັ້ມແຂງແກ່ວຽກງານປ້ອງກັນ ແລະ ຊ່ວຍເຫຼືອເດັກນ້ອຍ, ຮັບປະກັນສິດຜົນປະໂຫຍດສູງສຸດຂອງເດັກໃຫ້ສອດຄ່ອງຕາມສົນທິສັນຍາວ່າດ້ວຍສິດທິເດັກ, ນະໂຍບາຍຂອງພາກລັດກ່ຽວກັບວຽກງານປົກປ້ອງສິດ ແລະ ຜົນປະໂຫຍດຂອງເດັກໃນລາວ. ກິດຈະກຳພາຍໃນງານຄັ້ງນີ້ປະກອບມີການສະແດງສິລະປະວັດທະນະທຳຂອງນ້ອງນັກຮຽນຈາກບ້ານຊ່ວຍເຫຼືອເດັກນ້ອຍ SOS ລາວ, ເວທີເສວະນາກັບໄວໜຸ່ມທີ່ອອກຈາກການລ້ຽງດູ ພາຍໃຕ້ຫົວຂໍ້ ການລ້ຽງດູສູ່ການສ້າງອະນາຄົດທີ່ເຂັ້ມແຂງ ແລະ ເສວະນາກັບແມ່ຈາກບ້ານຊ່ວຍເຫຼືອເດັກນ້ອຍ SOS ລາວ ພາຍໃຕ້ຫົວຂໍ້ ຈາກຄວາມຮັກສູ່ຊີວິດ, ການດູແລລ້ຽງດູເອົາໃຈໃສ່ສູ່ອະນາຄົດ ແລະ ກິດຈະກຳອື່ນໆຕື່ມອີກ. ຈຸດປະສົງຂອງການຈັດງານຄັ້ງນີ້ແມ່ນເພື່ອລະດົມທຶນເຂົ້າໃນການລ້ຽງດູເດັກນ້ອຍພາຍໃນໂຄງການ, ໂດຍລາຍຮັບທີ່ໄດ້ຈາກງານຈະຖືກນຳໄປໃຊ້ໂດຍກົງໃນຄ່າອາຫານ, ຄ່າຮຽນ, ຄ່າຮັກສາສຸຂະພາບ, ຄ່າເຄື່ອງໃຊ້ຈຳເປັນ ແລະ ການດູແລຄຸນນະພາບຊີວິດຂອງນ້ອງໆໃຫ້ດີຂຶ້ນ. ເຊິ່ງການຮ່ວມແຮງຮ່ວມໃຈຈາກທຸກພາກສ່ວນໃນເທື່ອນີ້ ຖືເປັນກຳລັງສຳຄັນໃນການຂັບເຄື່ອນວຽກງານການດູແລເດັກຂອງໂຄງການບ້ານຊ່ວຍເຫຼືອເດັກນ້ອຍ SOS ລາວ. ໂຄງການດັ່ງກ່າວນີ້ໄດ້ດຳເນີນງານມາແຕ່ປີ 1993. ປັດຈຸບັນມີບ້ານຊ່ວຍເຫຼືອເດັກນ້ອຍ SOS ຫົກແຫ່ງ ຄື ນະຄອນຫຼວງວຽງຈັນ, ຫຼວງພະບາງ, ຊຽງຂວາງ, ຫົວພັນ, ສະຫວັນນະເຂດ ແລະ ນະຄອນປາກເຊ ແຂວງຈຳປາສັກ, ໂດຍໄດ້ໃຫ້ການດູແລເດັກນ້ອຍຫຼາຍກວ່າ 700 ຄົນ ພາຍໃຕ້ຮູບແບບຄອບຄົວທີ່ອົບອຸ່ນ ແລະ ປອດໄພ. ພະນັກງານສະມາຊິກພັກຫ້ອງວ່າການສຳນັກງານປະທານປະເທດ ໄດ້ຮັບຟັງປາຖະກະຖາ ແລະ ລະນຶກວັນວີລະກຳການຜ່າວົງປິດລ້ອມຂອງກອງພັນທີ 2 ວີລະຊົນ ທີ່ທົ່ງໄຫຫີນ ແຂວງຊຽງຂວາງ ຄົບຮອບ 67 ປີ ກໍຄືວັນທີ 18 ພຶດສະພາ ປີ 1959 ຫາ 18 ພຶດສະພາ 2026 ແລະ ຜູ້ນຳແຫກຄຸກຢ່າງມະຫັດສະຈັນ ຄົບຮອບ 66 ປີ ກໍຄືວັນທີ 24 ພຶດສະພາ ປີ 1960 ຫາວັນທີ 24 ພຶດສະພາ 2026. ສະຫາຍພົນໂທ ແສງນວນ ໄຊຍະລາດ ປະທານສະຫະພັນນັກຮົບເກົ່າແຫ່ງຊາດລາວ ໄດ້ຍົກໃຫ້ເຫັນວ່າ ໃນຄ່ຳຄືນຂອງວັນທີ 18 ພຶດສະພາ ປີ 1959 ພາຍໃຕ້ການບັນຊາຂອງຄະນະກອງພັນແຕ່ລະກົມກອງ ພ້ອມກັບຄອບຄົວພະນັກງານນັກຮົບທັງໝົດ ໄດ້ນຳໃຊ້ຄວາມມືດຖອນທັບໄປທາງທິດບ້ານໂຕນ ຫານາແທ ຫາໜອງເຕີ ແລ້ວເຂົ້າປ່າໄປຕາມທິດບ້ານມາຍ ທາງທິດຕາເວັນຕົກສຽງໃຕ້ປະມານ 15 ກິໂລແມັດ ຢ່າງປິດລັບ. ຮອດເວລາ 7 ໂມງເຊົ້າຂອງວັນທີ 19 ພຶດສະພາ ປີ 1959 ສັດຕູບຸກເຂົ້າປົດອາວຸດກອງພັນທີ 2 ແຕ່ພວກເຂົາຕົກສະເຫງີ້ ເພາະຢູ່ໃນຄ້າຍມີແຕ່ຄວາມມິດງຽບວ່າງເປົ່າ, ນັບທັງເຮືອນ, ຫ້ອງແຖວ, ຄອບຄົວພະນັກງານ, ທະຫານ ກໍບໍ່ມີຮອດເງົາຄົນ. ຊ່ວງໄລຍະເວລາດຽວກັນນັ້ນ, ກອງພັນທີ 2 ກໍໄດ້ໄປຮອດ ຊຽງຄົງ ເຂດຮາກຖານການປະຕິວັດເກົ່າ ແລະ ສືບຕໍ່ເດີນທາງຜ່ານພູຜາປ່າດົງເປັນເວລາ 10 ກວ່າວັນ ແລະ ຜ່ານບ້ານປະຊາຊົນເກືອບ 30 ບ້ານ ແລະ ເດີນທາງໄປຮອດເຂດທີ່ໝັ້ນຢ່າງປອດໄພ. ພ້ອມດຽວກັນ, ຜູ້ເຂົ້າຮ່ວມຍັງໄດ້ຮັບຟັງມູນເຊື້ອຂອງຜູ້ນຳແຫກຄຸກຢ່າງມະຫັດສະຈັນ, ຄືວັນທີ 18 ກໍລະກົດ ປີ 1959 ພວກເຂົາໄດ້ດຳເນີນການຈັບກຸມຄຸມຂັງບັນດາຜູ້ນຳຂອງພັກ ແລະ ແນວລາວຮັກຊາດ 16 ທ່ານ ຄື ທ່ານ ສຸພານຸວົງ, ທ່ານ ໜູຮັກ ພູມສະຫວັນ, ທ່ານ ພູມມີ ວົງວິຈິດ, ທ່ານ ພູນ ສີປະເສີດ ແລະ ຜູ້ນຳຄົນອື່ນໆ. ພາຍຫຼັງບັນດາຜູ້ນຳຖືກຈັບແລ້ວ, ປະທານໄກສອນ ພົມວິຫານ ແລະ ສູນກາງພັກກໍໄດ້ຄົ້ນຄວ້າວາງແຜນເພື່ອປົດປ່ອຍຜູ້ນຳອອກຈາກຄຸກ, ໂດຍໄດ້ມີການປຶກສາ ແລະ ວາງແຜນຫຼາຍແນວຢ່າງລະອຽດ. ແຕ່ສຸດທ້າຍ, ປະທານໄກສອນ ພົມວິຫານ ໄດ້ເລືອກເອົາວິທີການປຸກລະດົມຂົນຂວາຍ, ສຶກສາອົບຮົມສາລະວັດທີ່ຍາມໃນຄຸກໃຫ້ມີຄວາມຮັກຊາດ ແລະ ຕື່ນຕົວການເມືອງ, ບໍ່ມີວິທີໃດດີກວ່ານັ້ນ. ປະທານໄກສອນ ພົມວິຫານ ໄດ້ມອງເຫັນວ່າ ສາລະວັດກໍແມ່ນລູກຫຼານຂອງປະຊາຊົນຊາວໄຮ່ນາຢູ່ທ້ອງຖິ່ນຕ່າງໆ. ເຂົາເຈົ້າກໍມີຄວາມເຄົາລົບນັບຖືຜູ້ນຳທີ່ຮັກຊາດ, ຜູ້ນຳເປັນໜ້າທີ່ເຊື່ອຖື ແລະ ມີສິນລະທຳ. ເປັນເວລາຜ່ານໄປເກືອບ 300 ວັນ, ບັນດາຜູ້ນຳທີ່ຢູ່ໃນຄຸກໄດ້ຂົນຂວາຍພວກສາລະວັດທະຫານທີ່ເຂົ້າມາຍາມຄຸກ ໄດ້ຮັບໝາກຜົນເປັນຢ່າງດີ. ວັນທີ 23 ເວລາ 12 ໂມງທ່ຽງຄືນ ຫາ 0 ໂມງຂອງວັນທີ 24 ພຶດສະພາ ປີ 1960 ຜູ້ນຳທຸກຄົນໄດ້ນຸ່ງໂສ້ງ ແລະ ເສື້ອ, ເກີບ, ໝວກ ແລະ ປະກອບອາວຸດ ປອມຕົວເປັນສາລະວັດທະຫານ, ຈັດຕັ້ງເປັນສາມຈຸ, ແຕ່ລະຈຸສາລະວັດທະຫານສອງຫາສາມຄົນ ພາທາງ ແລະ ປ້ອງກັນ, ຍ່າງອອກຈາກປະຕູຄຸກເບື້ອງຂວາ ທາງເລກ 13 ໃຕ້, ເຊິ່ງກັບປະຕູໃຫຍ່ຂອງກະຊວງປ້ອງກັນປະເທດປັດຈຸບັນ. ແລ້ວຍ່າງໄປຕາມແຜນທີ່ໄດ້ວາງໄວ້, ໂດຍສະເພາະແມ່ນຍ່າງຂ້າມຂົວຮ່ອງແຊງ, ຂ້າມທົ່ງນາ, ລັດໃສ່ສູນສະຖານີໄຟຟ້າໂພນຕ້ອງ ແລະ ເຕົ້າໂຮມກັນ. ຈາກນັ້ນກໍໄດ້ເດີນທາງໄປທາງບ້ານໜອງທາເໜືອ, ໜອງພະຍາ, ດົງຊຽງດີ ແລະ ສືບຕໍ່ເດີນທາງຕໍ່ຈົນຮອດຈຸດໝາຍ ແລະ ມີຄວາມປອດໄພ. ການໂຕນຄຸກແບບຮ່ວມໝູ່ຂອງບັນດາຜູ້ນຳພັກ ແລະ ແນວລາວຮັກຊາດຄັ້ງມະຫັດສະຈັນ ແມ່ນຄວາມສ່ຽງສູງສຸດ, ບໍ່ມີຜູ້ໃດຈະຄິດວ່າເປັນໄປໄດ້. ປີໜຶ່ງເທື່ອໜຶ່ງພວກເຮົາຫວນຄືນເນາະ ເພາະວ່າ ເຈົ້າ ຄວາມເປັນມາກ່ອນຈະມາຮອດມື້ນີ້ ເພິ່ນກໍຖືວ່າຜ່ານຜ່າຄວາມຫຍຸ້ງຍາກມາຫຼາຍອີ່ຫຼີ. ແມ່ນແລ້ວ. ເຈົ້າ ເຮົາມາຕໍ່ທີ່ກະຊວງສາທາລະນະສຸກໄດ້ສຳເລັດການຝຶກອົບຮົມລະບາດວິທະຍາພາກສະໜາມໃຫ້ແກ່ບຸກຄະລາກອນທ້ອງຖິ່ນ ເພື່ອສ້າງຄວາມເຂັ້ມແຂງວຽກງານເຝົ້າລະວັງ, ສອບສວນການລະບາດ, ວິເຄາະຂໍ້ມູນ ແລະ ຕອບໂຕ້ຕໍ່ການລະບາດ ຕັ້ງແຕ່ສູນກາງຈົນໄປຮອດທ້ອງຖິ່ນ. ພິທີມອບຮັບໃບຢັ້ງຢືນສຳເລັດການຝຶກອົບຮົມລະບາດວິທະຍາພາກສະໜາມ ຫຼັກສູດ 1 ປີ ລຸ້ນທີ 16 ຈັດຂຶ້ນທີ່ນະຄອນຫຼວງວຽງຈັນ ໃນຕອນເຊົ້າຂອງວັນທີ 21 ພຶດສະພາ 2026 ໂດຍການເປັນປະທານຂອງ ດຣ. ໄພວັນ ແກ້ວປະເສີດ ຮອງລັດຖະມົນຕີກະຊວງສາທາລະນະສຸກ, ມີອຸປະທູດຊົ່ວຄາວສະຫະລັດອາເມລິກາປະຈຳລາວ, ຜູ້ຕາງໜ້າອົງການອະນາໄມໂລກປະຈຳລາວ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ນັກສຶກສາລະບາດວິທະຍາພາກສະໜາມລຸ້ນທີ 16 ທີ່ສຳເລັດການຝຶກອົບຮົມຫຼັກສູດ 1 ປີຄັ້ງນີ້ ມີຈຳນວນທັງໝົດແປດຄົນ, ເຊິ່ງເປັນການຮ່ວມມືລະຫວ່າງກົມຄວບຄຸມພະຍາດຕິດຕໍ່ ກະຊວງສາທາລະນະສຸກ ສົມທົບກັບຫ້ອງການປະສານງານຮ່ວມມືສອງຝ່າຍ ກະຊວງສາທາລະນະສຸກ, ສູນຄວບຄຸມ ແລະ ປ້ອງກັນພະຍາດສະຫະລັດອາເມລິກາ ແລະ ອົງການອະນາໄມໂລກ ເພື່ອສ້າງຄວາມເຂັ້ມແຂງໃຫ້ພະນັກງານຜູ້ທີ່ຮັບຜິດຊອບວຽກງານກັນ ແລະ ຄວບຄຸມພະຍາດ ຫຼື ເຫດການສຸກເສີນ ຕັ້ງແຕ່ສູນກາງລົງຮອດທ້ອງຖິ່ນ, ຕອບສະໜອງຕາມຄວາມຮຽກຮ້ອງຕ້ອງການຂອງວຽກງານສາທາລະນະສຸກ ໃນການພັດທະນາຄວາມອາດສາມາດທາງດ້ານລະບາດວິທະຍາ, ເຊິ່ງຫຼັກສູດດັ່ງກ່າວປະກອບມີການຮຽນທັງພາກທິດສະດີ, ການລົງພາກປະຕິບັດຕົວຈິງຢູ່ພາກສະໜາມ ແລະ ເຫດການສຸກເສີນທາງດ້ານສາທາລະນະສຸກອື່ນໆ. ການທົບທວນຄືນສະພາບການເກີດຂອງພະຍາດ, ອາການ ພາຍໃຕ້ລະບົບເຝົ້າລະວັງ. ນອກຈາກນີ້ຍັງມີການເຮັດບົດຄົ້ນຄວ້າວິທະຍາສາດສາທາລະນະສຸກທີ່ສອດຄ່ອງກັບຄວາມຕ້ອງການຕົວຈິງໃນລາວ. ຫຼັກສູດລະບາດວິທະຍາພາກສະໜາມດັ່ງກ່າວໄດ້ປະຕິບັດມາແຕ່ປີ 2009 ເຖິງປັດຈຸບັນ, ສາມາດສ້າງນັກລະບາດວິທະຍາພາກສະໜາມລວມທັງໝົດ 100 ກວ່າຄົນ, ເປັນ ພື່ອປະກອບສ່ວນເຂົ້າໃນວຽກງານກັນ ແລະ ຄວບຄຸມພະຍາດຕິດຕໍ່, ເຫດການສຸກເສີນດ້ານສາທາລະນະສຸກ, ເປັນຕົ້ນແມ່ນການປະກອບສ່ວນຢ່າງຕັ້ງໜ້າໃນວຽກງານເຝົ້າລະວັງ, ສອບສວນການລະບາດ, ວິເຄາະຂໍ້ມູນ ແລະ ຕອບໂຕ້ຕໍ່ການລະບາດ ຕັ້ງແຕ່ສູນກາງຮອດທ້ອງຖິ່ນ. ພ້ອມດຽວກັນນີ້ຍັງໄດ້ເຂົ້າຮ່ວມການສອບສວນການລະບາດຂອງພະຍາດຕິດຕໍ່ຢ່າງຫຼວງຫຼາຍ, ເປັນຕົ້ນການລະບາດຂອງພະຍາດໂປລິໂອ, ພະຍາດໄອໄກ່, ໄຂ້ອອກຕຸ່ມຜື່ນແດງ, ເຂົ້າຮ່ວມປະເມີນຄວາມສ່ຽງເຝົ້າລະວັງ 3 ວັນປະຫວັດສາດ ແລະ ພະຍາດໄຂ້ທໍລະພິດ ເພື່ອການກັນ ແລະ ຫຼຸດຜ່ອນໄພຂົ່ມຂູ່ດ້ານສຸຂະພາບຂອງປະຊາຊົນ, ສາມາດພັດທະນາເສດຖະກິດສັງຄົມຢ່າງຕໍ່ເນື່ອງ. ພະນັກງານສະມາຊິກພັກອົງການຈັດຕັ້ງມະຫາຊົນໂທລະພາບແຫ່ງຊາດລາວ ໄດ້ສ້າງຂະບວນການອອກແຮງງານປະດັບປະດາ ຕິດປ້າຍຄຳຂວັນ ຄຳນັບຮັບຕ້ອນກອງປະຊຸມໃຫຍ່ຜູ້ແທນສະມາຊິກພັກຄັ້ງທີ 6 ຂອງອົງຄະນະພັກ ຄະນະໂຄສະນາອົບຮົມສູນກາງພັກ. ຕອນເຊົ້າຂອງວັນທີ 21 ພຶດສະພາ 2026 ພະນັກງານສະມາຊິກພັກສາມອົງການຈັດຕັ້ງມະຫາຊົນຂອງໂທລະພາບແຫ່ງຊາດລາວ ໄດ້ສ້າງຂະບວນການອອກແຮງງານປະດັບປະດາ ຕິດປ້າຍຄຳຂວັນ ຄຳນັບຮັບຕ້ອນກອງປະຊຸມໃຫຍ່ຜູ້ແທນສະມາຊິກພັກຄັ້ງທີ 6 ຂອງອົງຄະນະພັກ ຄະນະໂຄສະນາອົບຮົມສູນກາງພັກ ທີ່ຈະຈັດຂຶ້ນໃນມໍ່ໆນີ້. ໂດຍການນຳພາຂອງປະລິນຍາເອກ ວັນລາຕີ ຄຳວານວົງສາ ຜູ້ອຳນວຍການໃຫຍ່ໂທລະພາບແຫ່ງຊາດລາວ. ຂະບວນການອອກແຮງງານໃນຄັ້ງນີ້ ຈຸດປະສົງເພື່ອເປັນການສ້າງຂະບວນການຕ້ອນຮັບວັນສຳຄັນຂອງພັກຂອງຊາດ ພິເສດເພື່ອການຕ້ອນຮັບກອງປະຊຸມໃຫຍ່ຂອງອົງຄະນະພັກ ຄະນະໂຄສະນາອົບຮົມສູນກາງພັກ ທີ່ຈະເປີດຂຶ້ນໃນມໍ່ໆນີ້. ແລະ ກ່ອນໜ້ານີ້ ສາມອົງການຈັດຕັ້ງມະຫາຊົນຂອງໂທລະພາບແຫ່ງຊາດ ແມ່ນໄດ້ພ້ອມກັນອອກແຮງງານລວມຕາມສະຖານທີ່ບໍລິເວນອ້ອມຮອບໂທລະພາບແຫ່ງຊາດລາວ ເປັນຕົ້ນແມ່ນ ຕັດຕົ້ນໄມ້ທີ່ຢູ່ໃກ້ສາຍໄຟຟ້າ, ຕັດຫຍ້າອ້ອມຕາມສະຖານີ. ພ້ອມນັ້ນຍັງໄດ້ຕິດທຸງຊາດ, ທຸງພັກ, ທຸງທິວ ແລະ ທາສີຮົ້ວໃຫ້ມີຄວາມສວຍງາມ ເພື່ອເອກອ້າງ ແລະ ຊົມເຊີຍຕໍ່ກອງປະຊຸມໃຫຍ່ຂອງອົງຄະນະພັກ ຄະນະໂຄສະນາອົບຮົມສູນກາງພັກ ທີ່ຈະຈັດຂຶ້ນໃນມໍ່ໆນີ້ຕື່ມອີກ. ໂຮງໝໍມິດຕະພາບໄດ້ຈັດພິທີສະເຫຼີມສະຫຼອງວັນພະຍາບານສາກົນ ພາຍໃຕ້ຄຳຂວັນຂອງສະພາພະຍາບານສາກົນ ICN ທີ່ວ່າ ພະຍາບານຂອງເຮົາ ອະນາຄົດຂອງເຮົາ, ສ້າງຄວາມເຂັ້ມແຂງໃຫ້ພະຍາບານສາມາດຊ່ວຍຊີວິດໄດ້, ເພື່ອໃຫ້ຮູ້ເຖິງຄວາມສຳຄັນຂອງພະຍາບານ ເຊິ່ງເປັນບຸກຄະລາກອນສາທາລະນະສຸກ, ເປັນກຳລັງແຮງຕົ້ນຕໍໃນການປະກອບສ່ວນການດູແລສຸຂະພາບຂັ້ນພື້ນຖານໃຫ້ແກ່ປະຊາຊົນ. ການສະເຫຼີມສະຫຼອງວັນພະຍາບານສາກົນປະຈຳປີ 2026 ຂອງໂຮງໝໍມິດຕະພາບຄັ້ງນີ້ ເປັນການຫວນຄືນເຖິງຄວາມສຳຄັນຂອງການດຳເນີນວັນພະຍາບານສາກົນ. ດ້ານໜຶ່ງ ເພື່ອໃຫ້ຮູ້ຜົນການປະຕິບັດວຽກງານດ້ານການພະຍາບານຂອງໂຮງໝໍມິດຕະພາບ ແລະ ເພື່ອເຜີຍແຜ່ບົດບາດຂອງພະຍາບານໃຫ້ເປັນທີ່ປະຈັກຕາທາງສັງຄົມຫຼາຍຂຶ້ນ. ມີການສະເໜີຜົນງານການປະຕິບັດກິດຈະກຳການພະຍາບານ. ດຣ. ສອນໄຊ ລາຊະວົງ ຜູ້ອຳນວຍການໂຮງໝໍມິດຕະພາບ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ, ໂຮງໝໍມິດຕະພາບເປັນໂຮງໝໍໜຶ່ງທີ່ມີການສະເຫຼີມສະຫຼອງວັນພະຍາບານສາກົນ ທີ່ສະແດງໃຫ້ເຫັນຜົນງານອັນດີເດັ່ນຂອງພະຍາບານໃນການປະຕິບັດໜ້າທີ່ໃນປີທີ່ຜ່ານມາ, ທັງເປັນການເຜີຍແຜ່ບົດບາດຂອງພະຍາບານໃຫ້ເປັນທີ່ປະຈັກຕາທາງສັງຄົມ. ເນື່ອງໃນໂອກາດວັນພະຍາບານສາກົນ ວັນທີ 12 ພຶດສະພາ ໝູນວຽນມາບັນຈົບຄົບຮອບອີກຄັ້ງໜຶ່ງ. ສະນັ້ນຖືວ່າເປັນວັນທີ່ມີຄວາມໝາຍຄວາມສຳຄັນຕໍ່ວຽກງານພະຍາບານ ກໍຄືອາຊີບພະຍາບານໃນທົ່ວໂລກ ກໍຄືຢູ່ໃນສາກົນ ເວົ້າລວມ ເວົ້າສະເພາະກໍຢູ່ໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນວຽກງານດັ່ງກ່າວກໍແມ່ນບັນດາໂຮງໝໍກໍໄດ້ເອົາໃຈໃສ່ປັບປຸງວຽກງານພະຍາບານ ໂດຍອີງໃສ່ບົດຮຽນຈາກສາກົນ ກໍຄືປະຫວັດຄວາມເປັນມາຂອງພະຍາບານ ທີ່ໄດ້ມີການເສຍສະຫຼະໃນການປະຕິບັດໜ້າທີ່, ເສຍສະຫຼະຕໍ່ການໃຫ້ການບໍລິການຂອງຜູ້ທີ່ເຈັບເປັນ ໂດຍບໍ່ໄດ້ເລືອກວ່າຈະເປັນຊົນຊັ້ນວັນນະ ຫຼືວ່າທຸກຍາກຮັ່ງມີ. ອັນນີ້ແມ່ນຈິດໃຈມະນຸດສະທຳຂອງວຽກງານພະຍາບານ. ເວົ້າສະເພາະໃນໂຮງໝໍມິດຕະພາບພວກເຮົາກໍແມ່ນໄດ້ຖືເອົາວຽກງານພະຍາບານນີ້ເປັນວຽກງານທີ່ສຳຄັນທີ່ສຸດ, ເປັນການຕັດສິນ, ຊຶ່ງວ່າພະຍາບານນີ້ແມ່ນມີໜ້າທີ່ຄວາມຮັບຜິດຊອບສູງຕໍ່ການເອົາໃຈໃສ່ປະສານງານກັບທ່ານໝໍ ແລະ ຄົນເຈັບ ເພາະວ່າເປັນຜູ້ທີ່ໃກ້ຊິດຫຼາຍກວ່າ. ອັນນີ້ຖືວ່າຖ້າປຽບໄດ້ໃນຄອບຄົວກໍຖືວ່າເປັນແມ່ບ້ານ ເພາະວ່າຈະໄດ້ເບິ່ງແຍງທຸກສິ່ງທຸກຢ່າງ, ຄວາມປອດໄພຂອງຄົນເຈັບເນາະ. ອັນນີ້ແມ່ນຖືວ່າວຽກງານພະຍາບານນີ້ ພວກເຮົາຈະຖືເອົາເປັນວຽກງານຫຼັກ ໃນການບໍລິການການປິ່ນປົວຂອງຄົນເຈັບໃນໂຮງໝໍຂອງພວກເຮົາ. ໃນປີນີ້ ກະຊວງສາທາລະນະສຸກເວົ້າລວມ, ເວົ້າສະເພາະທາງໂຮງໝໍມິດຕະພາບ ໄດ້ຈັດຕັ້ງສະເຫຼີມສະຫຼອງວັນພະຍາບານສາກົນ ພາຍໃຕ້ຄຳຂວັນຂອງສະພາພະຍາບານສາກົນ ICN ພະຍາບານຂອງພວກເຮົາ, ອະນາຄົດຂອງເຮົາ, ສ້າງຄວາມເຂັ້ມແຂງໃຫ້ພະຍາບານສາມາດຊ່ວຍຊີວິດໄດ້. ເພື່ອເປັນການສະແດງເຖິງຄວາມເປັນຫ່ວງເປັນໃຍຂອງພັກ ແລະ ລັດຖະບານລາວ ແລະ ບັນດາປະເທດພາກພື້ນໃນທົ່ວໂລກ ໄດ້ເຫັນເຖິງຄວາມສຳຄັນ ແລະ ຮັບຮູ້ວ່າພະຍາບານເປັນບຸກຄະລາກອນສາທາລະນະສຸກ ເຊິ່ງເປັນກຳລັງແຮງຕົ້ນຕໍໃນການປະກອບສ່ວນການດູແລສຸຂະພາບຂັ້ນພື້ນຖານ. ການສະເຫຼີມສະຫຼອງຖືເປັນມື້ທີ່ມີຄວາມໝາຍສຳຄັນລະດັບສາກົນ ເພື່ອລະນຶກເຖິງຄຸນງາມຄວາມດີຂອງທ່ານ Florence Nightingale ຜູ້ເປັນແບບຢ່າງແຫ່ງວິຊາຊີບພະຍາບານທົ່ວໂລກ ແລະ ເປັນການເຊີດຊູຖານະບົດບາດ ແລະ ຄຸນຄ່າຂອງພະຍາບານ. ພະຍາບານປຽບເໝືອນກະດູກສັນຫຼັງຂອງລະບົບສາທາລະນະສຸກ, ເປັນຜູ້ໜຶ່ງຢູ່ໃກ້ຊິດ ແລະ ເບິ່ງແຍງສຸຂະນາໄມຂອງພໍ່ແມ່ປະຊາຊົນດ້ວຍຄວາມອົດທົນ ແລະ ເມດຕາທຳ. ສະນັ້ນ ໃນໄລຍະວັນພະຍາບານສາກົນນີ້ ຮຽກຮ້ອງໃຫ້ບັນດາພະຍາບານ ເວົ້າສະເພາະກໍແມ່ນໃນໂຮງໝໍມິດຕະພາບຂອງເຮົານີ້ ຂໍໃຫ້ເອົາໃຈໃສ່ເພີ່ມຕື່ມ, ເບິ່ງຄືນບັນດາວຽກງານທີ່ພວກເຮົາຍັງຄົງຄ້າງໃນໄລຍະການຈັດຕັ້ງປະຕິບັດທີ່ຜ່ານມາ. ສະນັ້ນ ຕະຫຼອດໄລຍະປະຕິບັດທີ່ຜ່ານມາ ພວກເຮົາກໍເຫັນວ່າຍັງມີຫຼາຍອັນທີ່ພວກເຮົາຈະຕ້ອງໄດ້ປັບປຸງ. ເວົ້າສະເພາະກໍແມ່ນເລື່ອງວຽກງານການຮັກສາຄວາມສະອາດນີ້ ອັນໃດມັນເປັນຄວາມຮັບຜິດຊອບຕົ້ນຕໍ, ອັນໃດມັນເປັນວຽກງານຂອງຄະນະຜູ້ບໍລິຫານ. ສະນັ້ນ ເຮົາຮຽກຮ້ອງໃຫ້ພະຍາບານນີ້ຈະຕ້ອງໄດ້ເອົາໃຈໃສ່, ຈະຕ້ອງປັບປຸງທາງດ້ານພາລະບົດບາດວຽກງານຂອງການເຮັດວຽກຂອງຕົນ ແລະ ຕ້ອງເອົາໃຈໃສ່ໃນການກວດກາປະເມີນຜົນ. ອັນນີ້ເຮົາຕ້ອງໄດ້ກ້າເວົ້າກ້າປ່ຽນ, ຄືກັບພັກ ແລະ ລັດເພິ່ນກໍໄດ້ມີວິໄສທັດ, ມີນະໂຍບາຍໃຫ້ພວກເຮົານີ້ຕ້ອງຫັນປ່ຽນຢ່າງແຂງແຮງ, ເລິກເຊິ່ງຮອບດ້ານ. ໃນການສະເຫຼີມສະຫຼອງວັນພະຍາບານສາກົນນີ້ ແມ່ນກິດຈະກຳໜຶ່ງທີ່ມີການຈັດຕັ້ງປະຕິບັດໃນທົ່ວໂລກ, ໂດຍຖືເອົາວັນທີ 12 ພຶດສະພາຂອງທຸກໆປີ ເພື່ອລະນຶກເຖິງວັນເກີດຂອງທ່ານ Florence Nightingale ເພື່ອລະນຶກເຖິງວັນເກີດຂອງທ່ານ Florence Nightingale ຜູ້ບຸກເບີກວິຊາຊີບພະຍາບານສະໄໝໃໝ່ ເພື່ອຍົກຍ້ອງຄວາມເສຍສະຫຼະ, ຄວາມອົດທົນ ແລະ ພາລະບົດບາດອັນສຳຄັນຂອງພະຍາບານໃນການເບິ່ງແຍງສຸຂະພາບຂອງມວນມະນຸດ. ງານຄັ້ງນີ້ໄດ້ມີງານຕະຫຼາດນັດຂາຍສິນຄ້າປະເພດອາຫານ, ເຄື່ອງດື່ມ ຈາກພະຍາບານພະແນກຕ່າງໆ ເພື່ອເປັນການຢັ້ງຢືນໃນການປະຕິບັດຄຳຂວັນຂອງພະຍາບານໃຫ້ປາກົດຜົນເປັນຈິງ. ສະມາຄົມອຸດສາຫະກຳພັດທະນາການປູກພືດທາງເລືອກທົດແທນແຂວງ ຢຸນນານ ຮ່ວມກັບຂະແໜງການທີ່ກ່ຽວຂ້ອງຂອງລາວ ໄດ້ເປີດງານວາງສະແດງຜົນສຳເລັດການປູກພືດທາງເລືອກທົດແທນປະຈຳປີ 2026 ລະຫວ່າງວັນທີ 20 ຫາ 23 ພຶດສະພາ 2026 ຢູ່ທີ່ສູນການຄ້າວຽງຈັນເຊັນເຕີ. ງານວາງສະແດງຜົນສຳເລັດການປູກພືດທາງເລືອກ ແລະ ການພັດທະນາການຜະລິດສິນຄ້າກະສິກຳລາວ-ຈີນ ຢຸນນານ ປະຈຳປີ 2026 ໄດ້ເປີດຂຶ້ນຢ່າງເປັນທາງການທີ່ສູນການຄ້າວຽງຈັນເຊັນເຕີ ນະຄອນຫຼວງວຽງຈັນ, ໂດຍມີທ່ານນາງ ຈັນທະຄອນ ບົວລະພັນ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານນາງ ຫວູ ຮາວຈິງ ເລຂາທິການສະມາຄົມອຸດສາຫະກຳພັດທະນາການປູກພືດທາງເລືອກທົດແທນ ແຂວງຢຸນນານ ສາທາລະນະລັດປະຊາຊົນຈີນ ແລະ ພັນເອກ ຈັນທອນ ເຮືອງຄຳໄສ ຫົວໜ້າກົມກວດກາ ແລະ ຄວບຄຸມຢາເສບຕິດ ກະຊວງປ້ອງກັນຄວາມສະຫງົບເຂົ້າຮ່ວມ. ງານວາງສະແດງດັ່ງກ່າວເປັນການສະເຫຼີມສະຫຼອງຜົນສຳເລັດອັນພົ້ນເດັ່ນໃນການປູກພືດທາງເລືອກ ແລະ ເປັນການຢືນຢັນເຖິງການຮ່ວມມືອັນແໜ້ນແຟ້ນລະຫວ່າງລາວ ແລະ ຈີນ ເພື່ອພັດທະນາຂະແໜງກະສິກຳ ແລະ ຄວບຄຸມຢາເສບຕິດ. ໃນພິທີ ທ່ານນາງ ຈັນທະຄອນ ບົວລະພັນ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ກ່າວເນັ້ນໜັກວ່າ ການປູກພືດທົດແທນບໍ່ພຽງແຕ່ເປັນມາດຕະການສຳຄັນໃນການຄວບຄຸມຢາເສບຕິດເທົ່ານັ້ນ, ແຕ່ຍັງເປັນເສັ້ນທາງສຳຄັນສຳລັບການຫັນປ່ຽນສີຂຽວ ແລະ ທັນສະໄໝຂອງກະສິກຳລາວ. ທ່ານຍັງໄດ້ລະບຸຕື່ມວ່າ ລັດຖະບານລາວໃຫ້ຄວາມສຳຄັນເປັນອັນດັບຕົ້ນໆໃນການລຶບລ້າງແຫຼ່ງກຳເນີດຢາເສບຕິດ ເພື່ອບັນລຸການພັດທະນາສີຂຽວແບບຍືນຍົງ. ງານສະແດງໃນຄັ້ງນີ້ກໍແມ່ນສຸມໃສ່ການວາງສະແດງໝາກຜົນຂອງການແລກປ່ຽນບົດຮຽນ ແລະ ກະການຮ່ວມມືທາງດ້ານຂະແໜງການ, ເຊິ່ງເປັນເວທີອັນສຳຄັນໃນການສະຫຼຸບຕີລາຄາໝາກຜົນທີ່ຍາດມາໄດ້ໃນໄລຍະຜ່ານມາ ແລະ ກະເປັນການລົງເລິກການຮ່ວມມືທາງດ້ານກະສິກຳລາວ-ຈີນ ແລະກະສ້າງທ່າແຮງໃນການຍົກລະດັບຂະແໜງການ ຊຶ່ງຈັດຂຶ້ນຖືກເວລາກະຖືກຄວາມໝາຍຢ່າງເລິກເຊິ່ງ. ແລະອີງໃສ່ຈຸດເລີ່ມຕົ້ນແຫ່ງການພັດທະນານີ້ ພວກເຮົາກໍມີຄວາມຫວັງຢ່າງຍິ່ງທີ່ຈະໄດ້ລົງເລິກການຮ່ວມມືກັບຝ່າຍຈີນທຸກດ້ານເນາະ ໂດຍສະເພາະອັນທີໜຶ່ງກໍແມ່ນເວົ້າເລື່ອງຮັກສາໝາກຜົນການປູກພືດທົດແທນທີ່ວ່າສ້າງໄດ້ສະກັດກັ້ນຢາເສບຕິດໃຫ້ເຂັ້ມແຂງ ໝາຍຄວາມວ່າສືບຕໍ່ຂະຫຍາຍຂະໜາດ ຫຼືວ່າຍົກສູງຄຸນນະພາບ ຫຼືປະສິດທິພາບຂອງການປູກພືດທົດແທນໃຫ້ຕໍ່ເນື່ອງ ໂດຍສະເພາະກໍແມ່ນໄດ້ປັບປຸງເວົ້າເລື່ອງຮູບແບບພັດທະນາ ເປັນວິສາຫະກິດ ຖານການຜະລິດ ຫຼືວ່າບວກໃຫ້ຄອບຄົວ ຫຼືການຕະຫຼາດ ການຜະລິດຫຍັງກໍຕ້ອງຕິດພັນກັບການຜະລິດເປັນສິນຄ້າ ອັນນີ້ເອີ້ນວ່າຕ່ອງໂສ້ການຜະລິດເປັນສິນຄ້າ ອັນນີ້ແມ່ນສຳຄັນທີ່ສຸດ. ໃນພິທີດັ່ງກ່າວ, ພັນເອກ ຈັນທອນ ເຮືອງຄຳໃສ ຫົວໜ້າຫ້ອງການກວດກາ ແລະ ຄວບຄຸມຢາເສບຕິດ ຍັງໄດ້ກ່າວເນັ້ນໜັກເຖິງຄວາມສຳຄັນຂອງງານຄັ້ງນີ້ວ່າ ເປັນງານທີ່ສຳຄັນສຳລັບລາວ ແລະ ຈີນ ໃນການເພີ່ມທະວີການຮ່ວມມືດ້ານການຄວບຄຸມຢາເສບຕິດ, ຮ່ວມກັນສົ່ງເສີມການພັດທະນາອຸດສາຫະກຳ ແລະ ຍົກລະດັບຄຸນນະພາບຊີວິດຂອງປະຊາຊົນ. ທ່ານຍັງໄດ້ລະບຸຕື່ມວ່າ ການປູກພືດທົດແທນເປັນຍຸດທະສາດທີ່ສຳຄັນໃນການແກ້ໄຂບັນຫາຢາເສບຕິດຢ່າງຍືນຍົງ ໂດຍການສ້າງອາຊີບທີ່ໝັ້ນຄົງໃຫ້ແກ່ປະຊາຊົນໃນເຂດຫ່າງໄກສອກຫຼີກ. ໂຄງການດັ່ງກ່າວເປັນວຽກງານທີ່ຈຳເປັນ ແລະ ສຳຄັນຕໍ່ການແກ້ໄຂການສະກັດກັ້ນ ແລະ ຕ້ານຢາເສບຕິດແບບຍືນຍົງ, ເນື່ອງຈາກວ່າການປະຕິບັດມາດຕະການທາງດ້ານກົດໝາຍພຽງຢ່າງດຽວ ແມ່ນບໍ່ສາມາດເປັນທາງອອກໃນການແກ້ໄຂການລັກລອບປູກພືດທີ່ມີສານເສບຕິດ, ທັງເປັນການແກ້ໄຂທີ່ບໍ່ໄດ້ຮັບປະສິດທິພາບທີ່ຍາວນານ, ເພາະວ່າປະຊາຊົນສ່ວນຫຼາຍຍັງມີຄວາມທຸກຍາກ, ບໍ່ສາມາດຊອກຫາທາງອອກທີ່ຖືກຕ້ອງໄດ້. ສະນັ້ນ, ຫາກຈະແກ້ໄຂບັນຫາການລັກລອບປູກພືດທີ່ມີສານເສບຕິດ, ພວກເຮົາຈະຕ້ອງໄດ້ມີການສົ່ງເສີມການຜະລິດເພື່ອທົດແທນ ໃຫ້ປະຊາຊົນມີທາງອອກ, ມີລາຍຮັບທີ່ຍືນຍົງ ແລະ ຈະເຮັດໃຫ້ການລັກລອບປູກພືດທີ່ມີສານເສບຕິດໃຫ້ຫຼຸດໜ້ອຍຖອຍລົງ, ກ້າວໄປເຖິງຍຸຕິແບບຖາວອນ. ທ່ານນາງ ຫວູ ເຮົາຈິງ ເລຂາທິການສະມາຄົມອຸດສາຫະກຳພັດທະນາການປູກພືດທາງເລືອກທົດແທນ ແຂວງຢຸນນານ ສາທາລະນະລັດປະຊາຊົນຈີນ ໄດ້ກ່າວໃນນາມຕົວແທນຂອງວິສາຫະກິດຈີນວ່າ ການປູກພືດທົດແທນຂ້າມແດນແມ່ນມາດຕະການສຳຄັນຂອງການຮ່ວມມືສາກົນຕ້ານຢາເສບຕິດລາວ-ຈີນ, ທັງແມ່ນປັດໄຈສຳຄັນໃນການເຮັດໃຫ້ຊາຍແດນມີສະຖຽນລະພາບ ແລະ ໝັ້ນຄົງ. ທ່ານຍັງໄດ້ລະບຸວ່າ ພາຍໃຕ້ນະໂຍບາຍ RCEP ແລະ ການຮ່ວມມືໜຶ່ງແລວໜຶ່ງເສັ້ນທາງ, ສະມາຄົມຈະສືບຕໍ່ເປັນຂົວຕໍ່ເພື່ອດຶງດູດວິສາຫະກິດເຂົ້າສູ່ການພັດທະນາອຸດສາຫະກຳກະສິກຳຂ້າມແດນ, ໂດຍເນັ້ນໃສ່ການປັບປຸງຕ່ອງໂສ້ອຸດສາຫະກຳແບບຄົບວົງຈອນ, ຕັ້ງແຕ່ການປູກ, ການປຸງແຕ່ງ ຈົນໄປເຖິງການຈຳໜ່າຍ. ງານວາງສະແດງຄັ້ງນີ້ໄດ້ຈັດສະແດງຜະລິດຕະພັນກະສິກຳຫຼາກຫຼາຍຊະນິດ ເຊັ່ນ ຢາງພາລາ, ສາລີ, ກາເຟ, ພືດຜັກ, ພືດສະໝຸນໄພ ແລະ ໝາກໄມ້ປອດສານພິດ ທີ່ເປັນຜົນສຳເລັດຈາກໂຄງການຮ່ວມມືໃນຫຼາຍແຂວງຂອງລາວ ເຊັ່ນ ແຂວງຜົ້ງສາລີ ແລະ ແຂວງຫຼວງນ້ຳທາ, ໂດຍມີຈຸດປະສົງຫຼັກເພື່ອສົ່ງເສີມການຜະລິດສິນຄ້າກະສິກຳທີ່ມີຄຸນນະພາບ, ແລກປ່ຽນບົດຮຽນ ແລະ ເຕັກນິກການປູກຝັງໃໝ່ໆ, ພ້ອມທັງຊຸກຍູ້ການສົ່ງອອກຜະລິດຕະພັນກະສິກຳຂອງລາວໄປສູ່ຕະຫຼາດພາກພື້ນ ແລະ ສາກົນ. ງານດັ່ງກ່າວບໍ່ພຽງແຕ່ເປັນເວທີໃຫ້ຊາວກະສິກອນ ຫຼື ຫົວໜ່ວຍທຸລະກິດໄດ້ນຳສະເໜີຜົນຜະລິດເທົ່ານັ້ນ, ແຕ່ຍັງເປັນໂອກາດສຳຄັນໃນການສ້າງເຄືອຂ່າຍລະຫວ່າງພາກລັດ ແລະ ເອກະຊົນ, ເປັນເວທີພົບປະກັບນັກລົງທຶນ ແລະ ຜູ້ຊື້ທັງພາຍໃນ ແລະ ຕ່າງປະເທດ, ເປັນສ່ວນໜຶ່ງຂອງຄວາມພະຍາຍາມໃນການປັບປຸງຊີວິດການເປັນຢູ່ຂອງປະຊາຊົນ, ສ້າງວຽກເຮັດງານທຳ ແລະ ຫຼຸດຜ່ອນການນຳເຂົ້າສິນຄ້າກະສິກຳ, ເຊິ່ງເປັນການປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງປະເທດ. ທ່ານຜູ້ຊົມທີ່ເຄົາລົບ, ມໍ່ໆນີ້ກໍຈະມາເຖິງແລ້ວສຳລັບວັນປູກຕົ້ນໄມ້ແຫ່ງຊາດ, ແຫ່ງຊາດ ວັນເດັກນ້ອຍສາກົນເນາະ. ເຊິ່ງເຊື່ອວ່າຫຼາຍພາກສ່ວນເພິ່ນກໍຈະມີແຜນການໃນການປູກຕົ້ນໄມ້ ແມ່ນແລ້ວ ໃນປີນີ້. ເຈົ້າ ຕາມເຫັນຕົວເລກນີ້ຖືວ່າຫຼາຍລ້ານຕົ້ນເດ້ໃນທົ່ວປະເທດນີ້. ຊຶ່ງໃນໂອກາດນີ້ເນາະ, ແນ່ນອນວ່າບັນດາຮ້ານຄ້າທີ່ເພິ່ນຈຳໜ່າຍເບ້ຍໄມ້ ເຈົ້າ ເກືອບ 30 ຮ້ານ ເພິ່ນກໍກຽມເບ້ຍໄມ້ຫຼາຍກວ່າ 70 ຊະນິດ ມາວາງຈຳໜ່າຍຢູ່ສູນການຄ້າລາວໄອເຕັກ ເພື່ອຮອງຮັບຄວາມຕ້ອງການຂອງສັງຄົມ. ວັນປູກຕົ້ນໄມ້ແຫ່ງຊາດບໍ່ພຽງແຕ່ເປັນການສ້າງຄວາມຂຽວງາມໃຫ້ແກ່ສັງຄົມເທົ່ານັ້ນ, ແຕ່ຍັງເປັນການປູກຈິດສຳນຶກໃຫ້ປະຊາຊົນເຮັດ ຫັນຄຸນຄ່າຂອງການອະນຸລັກປ່າໄມ້ ແລະ ສິ່ງແວດລ້ອມ, ເພາະຕົ້ນໄມ້ມີຄວາມສຳຄັນຕໍ່ການຮັກສາສົມດຸນທາງທຳມະຊາດ ແລະ ຊ່ວຍຫຼຸດຜ່ອນຜົນກະທົບຈາກການປ່ຽນແປງສະພາບອາກາດ. ດັ່ງນັ້ນ, ໃນວັນປູກຕົ້ນໄມ້ແຫ່ງຊາດໃນແຕ່ລະປີ ກໍໄດ້ເປັນການສ້າງບັນຍາກາດໃຫ້ແກ່ປະຊາຊົນທຸກພາກສ່ວນຫັນມາໃສ່ໃຈໃນການປູກຕົ້ນໄມ້ ແລະ ຮ່ວມກັນຟື້ນຟູພື້ນທີ່ສີຂຽວ ເພື່ອໃຫ້ປະເທດຊາດມີສິ່ງແວດລ້ອມທີ່ດີ ແລະ ຍືນຍົງຕໍ່ໄປ. ເຊິ່ງໃນແຕ່ລະປີ, ຜູ້ປະກອບການດ້ານການສະໜອງເບ້ຍໄມ້ ກໍໄດ້ກະກຽມເບ້ຍໄມ້ເປັນຈຳນວນຫຼວງຫຼາຍ ເພື່ອໃຫ້ພຽງພໍຕໍ່ຄວາມຕ້ອງການ. ໂດຍສະເພາະປີນີ້, ບັນດາຜູ້ປະກອບການດ້ານການສະໜອງເບ້ຍໄມ້ເກືອບ 30 ສວນ ໄດ້ນຳເອົາແນວພັນຫຼາຍກວ່າ 70 ຊະນິດ, ໃນນັ້ນປະກອບມີໄມ້ປະດັບ, ໄມ້ກິນໝາກ, ໄມ້ອຸດສາຫະກຳ ແລະ ໄມ້ອື່ນໆ ມາວາງຈຳໜ່າຍຢູ່ສູນການຄ້າລາວໄອເຕັກ ໂດຍມີລາຄາເລີ່ມແຕ່ 20,000 ກີບ ຫາ 1 ລ້ານກີບ. ເຮົາມາຕຽມຕົ້ນໄມ້ຕ່າງໆຈາກສວນເຮົາ ແລ້ວກໍມີຫຼາກຫຼາຍຮ້ານທີ່ເຂົ້າມາຮ່ວມຢູ່ໃນງານ ເພາະວ່າຕຽມວັນທີ 1 ເດືອນ 6 ວັນປູກຕົ້ນໄມ້ແຫ່ງຊາດເນາະ ປະຈຳປີ ທຸກໆປີ ທາງສວນເຮົາກໍຈະມາວາງສະແດງຢູ່ທີ່ງານ ແຕ່ວ່າປີນີ້ເພິ່ນຈັດຢູ່ໄອເຕັກ. ແຕ່ລະປີເພິ່ນຈະຈັດຢູ່ໜອງໄຮ ພະແນກກະສິກຳເນາະ ກໍເລີຍວ່າປີນີ້ມາລວມສູນກັນຢູ່ນີ້. ແລ້ວປີນີ້ມາເນາະ ຢູ່ສວນເຮົາກໍຈະມີເບ້ຍໄມ້ຕ່າງໆ ທີ່ວ່າມາວາງຈຳໜ່າຍ ເປັນຕົ້ນຄືໝາກມ່ວງ, ໝາກມີ້, ສີດາ, ລະມຸດ, ລຳໄຍ, ໝາກພ້າວ, ໝາກກ້ຽງ, ໝາກນາວ ຖືວ່າແບບມີຫຼາກຫຼາຍ. ນອກຈາກນັ້ນແລ້ວ ບັນດາຮ້ານຕ່າງໆ ຈະມີພວກຕົ້ນໄມ້ປະດັບ ຫຼາຍສິ່ງຫຼາຍຢ່າງ ຖືວ່າ ຄັນແບບວ່າຜູ້ໃດມັກຮັກໃນເລື່ອງທຳມະຊາດ ຫຼືວ່າເລື່ອງປູກຕົ້ນໄມ້ ກະມາໝ່ອງດຽວກໍຖືວ່າໄດ້ຄົບເຈົ້າ. ໂອ້ ມາວາງຂາຍນີ້ບໍ ມາຕັ້ງແຕ່ວັນທີ 1 ເດືອນ 5 ຮອດວັນທີ 1 ເດືອນ 6 ກະຄຶກຄື້ນ ໄດ້ຂາຍດີຢູ່. ເບ້ຍໄມ້ຢູ່ຮ້ານເຮົາຄືວ່າເປັນຫຼັກໄມ້ອຸດສາຫະກຳ ໄມ້ດູແດງ ໄມ້ດູລາຍ ທັງໝົດນີ້ຫວາ ປະມານ 4,000 ປາຍກວ່າຕົ້ນ. ເຮົາກະໃສ່ວ່າ ບາງເດືອນຕ່ຳສຸດຂອງເຮົາແມ່ນຢູ່ 5,000 ຫາ 30,000 ໂດຍ ຫາ 30,000 ຕົ້ນ. ເຮົາຈະເປັນຟາມ ເຮົາມີຢູ່ 75 ໄຮ່, 75 ໄຮ່ ແຕ່ເຮົາແຍກອອກມາອີກ 36 ໄຮ່ ກໍຄືເຮັດໄມ້ກິນໝາກ, ອີກ 75 ໄຮ່ ກໍຄືໄມ້ປະດັບ. ໂດຍສົມມຸດວ່າໄມ້ປະດັບເນາະ ເຮົາຈະສະເລ່ຍຂອງເຮົາແມ່ນ 18,000 ຂຶ້ນໄປ. ຖ້າວ່າເປັນໄມ້ກິນໝາກກໍຄືໝາກນາວເນາະ ເຮົາຈະສົ່ງ ປົກກະຕິເຂົາເຈົ້າຈະຂາຍ 60 70 ເຮົາຈະສົ່ງຢູ່ນີ້ແຄ່ 35 32 ຖ້າວ່າເອົາຫຼາຍກໍແມ່ນໄປລົງກັບເຈົ້າຂອງຟາມພິເສດອີກລາຄາໜຶ່ງ. ການຂາຍເບ້ຍໄມ້ໃນໄລຍະນີ້ບໍ່ພຽງແຕ່ສ້າງລາຍໄດ້ໃຫ້ແກ່ຜູ້ປະກອບການເທົ່ານັ້ນ, ແຕ່ຍັງເປັນສ່ວນໜຶ່ງໃນການສົ່ງເສີມໃຫ້ປະຊາຊົນຫັນມາຮັກສາສິ່ງແວດລ້ອມ, ເພີ່ມພື້ນທີ່ສີຂຽວ ແລະ ຮ່ວມກັນອະນຸລັກປ່າໄມ້ໃຫ້ມີຄວາມຍືນຍົງ. ສຳລັບການວາງຈຳໜ່າຍເບ້ຍໄມ້ແມ່ນຈະດຳເນີນໄປຮອດວັນທີ 1 ມິຖຸນາ 2026. ກໍຄັນວ່າເຂົາມາຊື້ຕົ້ນໝາກຂຽບ ຊື້ໝາກມ່ວງຂຽວສະເຫວີຍ ເຮົາຊາວສວນໃໝ່ ຊາວດິນໃໝ່ ແລ້ວເຮົາຊິລອງໄປປູກເບິ່ງ. ເຈົ້າ ເຈົ້າ. ເຮົາຊິເອົາເບ້ຍໄມ້ໄປປູກ ຄິດວ່າເຖົ້າມາເດ້. ເຈົ້າ. ອັນນີ້ເຮົາກໍບໍ່ຊື້ຫຼາຍ ຊື້ແນວລະ 30 40 ຕົ້ນ ບັກມ່ວງ ບັກນາວ. ຊື້ເບ້ຍດອກແຄຂາວ ແລ້ວກໍ ໄປປູກຢູ່ໃສນີ້? ຕົ້ນຫຸ່ງຢູ່ບ້ານເມືອງນ້ອຍ. ອໍ ແລ້ວຜ່ານມາກໍໄດ້ປູກ ເບ້ຍມ່ວງ ເບ້ຍມີຫຍັງຄົບຢູ່ຫັ້ນ ມີໝົດທຸກເບ້ຍ. ໄດ້ກິນໝາກໝົດແລ້ວ. ເຈົ້າ ເຈົ້າ. ພວກຫຼິ້ນໄມ້ນີ້ຍັງມີໝົດແລ້ວ ພວກປາຍໄມ້ ສວຍງາມແດ່ ແລ້ວກໍຢູ່ຮົ່ມຢູ່ເຢັນຫຍັງຈັ່ງຊີ້ແຫຼະ ແລ້ວກໍໄດ້ຢູ່ໄດ້ກິນພ້ອມ ທຸກຢ່າງ ອັນລະຕົ້ນສອງຕົ້ນໄວ້ຊີ້ນະ ມັນຄົບ ຄົບຢ່າງເພື່ອໄວ້ໃຊ້ໃນຄອບຄົວເຮົານະ. ໂດຍ. ມັນກໍເພື່ອສຸຂະພາບເຮົາແດ່ ມັນກໍສີຂຽວ ຢູ່ເຢັນ ຢູ່ຮົ່ມ ຢູ່ແຕ່ນັ້ນຫຼາຍກໍບໍ່ດີ ຄືຢູ່ນຳຮົ່ມຕົ້ນໄມ້ກໍ. ປ່າໄມ້ຖືເປັນຊັບພະຍາກອນທຳມະຊາດທີ່ມີຄວາມສຳຄັນຕໍ່ຊີວິດຂອງມະນຸດ, ສັດ ແລະ ສິ່ງແວດລ້ອມ, ຍັງເຮັດໃຫ້ອາກາດບໍລິສຸດ ແລະ ຊ່ວຍຫຼຸດຜ່ອນພາວະໂລກຮ້ອນ. ນອກຈາກນັ້ນ, ປ່າໄມ້ຍັງເປັນບ່ອນຢູ່ອາໄສຂອງສັດປ່ານານາຊະນິດ ແລະ ເປັນແຫຼ່ງອາຫານ, ຢາສະໝຸນໄພ ແລະ ວັດຖຸດິບສຳລັບການດຳລົງຊີວິດຂອງປະຊາຊົນ. ດັ່ງນັ້ນ, ການອະນຸລັກ ແລະ ຟື້ນຟູປ່າໄມ້ຈຶ່ງເປັນໜ້າທີ່ຂອງທຸກຄົນ ເພື່ອໃຫ້ປ່າໄມ້ຍັງຄົງຢູ່ຄູ່ກັບສັງຄົມ ແລະ ເປັນມໍລະດົກອັນມີຄຸນຄ່າໃຫ້ແກ່ຄົນຮຸ່ນຫຼັງຕໍ່ໄປ. ກຸ່ມວຽກຄົ້ນຄວ້າສັດປີກ ເປັນວຽກງານໜຶ່ງທີ່ຂຶ້ນກັບສູນຄົ້ນຄວ້າການລ້ຽງສັດ ໂດຍພາຍໃຕ້ການຊີ້ນຳຂອງສະຖາບັນຄົ້ນຄວ້າກະສິກຳ, ປ່າໄມ້ ແລະ ພັດທະນາຊົນນະບົດ, ເຊິ່ງຄົ້ນຄວ້າກ່ຽວກັບການນຳໃຊ້ເຕັກໂນໂລຊີໃນການລ້ຽງສັດປີກ. ານ ສຳລານ ຄຳພູມີ ຫົວໜ້າກຸ່ມວຽກງານຄົ້ນຄວ້າສັດປີກບ້ານໜອງແຕ່ງ, ຮອງຫົວໜ້າສູນຄົ້ນຄວ້າການລ້ຽງສັດ ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ກ່າວວ່າ ກຸ່ມວຽກງານຄົ້ນຄວ້າສັດປີກໄດ້ຮັບການສ້າງຕັ້ງຂຶ້ນໃນປີ 1996 ໂດຍມີພາລະບົດບາດໜ້າທີ່ຄົ້ນຄວ້າ, ນຳໃຊ້ ແລະ ອະນຸຮັກຊີວະນານາພັນສັດ, ປັບປຸງ ແລະ ນຳໃຊ້ແນວພັນສັດປີກ. ເຊິ່ງປັດຈຸບັນຢູ່ກຸ່ມວຽກຄົ້ນຄວ້າການລ້ຽງສັດປີກ ແມ່ນມີພໍ່ແມ່ພັນສັດປີກທັງໝົດ 1,200 ໂຕ, ໃນນີ້ມີແມ່ພັນສັດປີກ 1,000 ໂຕ, ພໍ່ພັນ 200 ໂຕ. ສັດປີກທີ່ລ້ຽງແມ່ນປະກອບມີສາມແນວພັນ ກໍຄື ແນວພັນໄກ່ລາດໜອງແຕ່ງໜຶ່ງ, ເຊິ່ງແນວພັນນີ້ໄດ້ມີການຄົ້ນຄວ້າພັດທະນາເປັນແນວພັນຂອງລາວໃນປີ 2017, ແນວພັນເປັດທີ່ນຳເຂົ້າມາຈາກຕ່າງປະເທດຄື ແນວພັນເປັດສີຂາວ ມັດສະໂກວີ ເປັນແນວພັນເປັດທີ່ໃຫຍ່, ລ້ຽງງ່າຍ ແລະ ແນວພັນໄກ່ຕອກ. ສຳລັບຕູ້ຟັກໄຂ່ແມ່ນໄດ້ນຳໃຊ້ຄືກັນກັບຕູ້ຟັກໄຂ່ທົ່ວໄປ, ແຕ່ເຕັກນິກການຟັກໄຂ່ສັດປີກແມ່ນຈະໄດ້ມີການຄັດເລືອກຢ່າງລະອຽດ, ໂດຍໄດ້ມີການຄັດເລືອກໄຂ່ສັດປີກມາຮັກສາໃນອຸນຫະພູມໃຫ້ຢູ່ໃນລະດັບ 18 ເຖິງ 25 ອົງສາ ແລະ ອະນາໄມໃຫ້ສະອາດ ຈຶ່ງເອົາເຂົ້າຕູ້ຟັກ. ຈຸດອ່ອນຂອງຕູ້ຟັກໄຂ່ທີ່ນຳເຂົ້າຈາກຕ່າງປະເທດນີ້ ກໍຄືວ່າ ເວລາມາພົບພໍ້ລະບົບໄຟຟ້າທີ່ບໍ່ປົກກະຕິໃນບ້ານເຮົານີ້ ກໍເຮັດໃຫ້ເຄື່ອງເຫຼົ່ານັ້ນນະເປ່ເພ ແລ້ວກໍເສຍຫາຍງ່າຍນະ ຊຶ່ງເຮັດໃຫ້ມີຜົນກະທົບຕໍ່ການຟັກໄຂ່ຂອງພວກເຮົາ ບາງຄັ້ງກໍເສຍຫາຍເນາະ. ແຕ່ວ່າພວກເຮົາກໍຍັງມີຄວາມໂຊກດີທີ່ວ່າທາງພະນັກງານວິຊາການຂອງພວກເຮົານີ້ມີຄວາມຊ່ຽວຊານທາງດ້ານການສ້ອມແປງຕູ້ຟັກໄຂ່ ໂດຍສະເພາະຫຼັງຈາກເປ່ເພແລ້ວ ພວກເຂົາເຈົ້າກໍໄດ້ມາດັດແກ້ຕູ້ຟັກໄຂ່ໃຫ້ເປັນລະບົບທີ່ວ່າ ຈາກລະບົບທີ່ຫຍຸ້ງຍາກໃນລະບົບຂອງຕ່າງປະເທດນຳໃຊ້ ໂດຍສະເພາະເຄື່ອງເອເລັກໂຕຣນິກທີ່ວ່າຄວບຄຸມຕ່າງໆ ມາເປັນລະບົບທີ່ວ່າແບບງ່າຍດາຍ ແບບທຳມະດາ ແຕ່ວ່າປະສິດທິພາບນຳການຟັກໄຂ່ກໍບໍ່ໄດ້ຫຼຸດລົງເນາະ. ຄືປະສິດທິພາບໃນການຟັກໄຂ່ຂອງພວກເຮົານີ້ ໂດຍສະເພາະແມ່ນໄຂ່ໄກ່ນີ້ ຢູ່ໃນລະດັບເປີເຊັນການແຕກນີ້ປະມານຢູ່ 80 ເປີເຊັນ. ສຳລັບໄຂ່ເປັດນີ້ ເປີເຊັນການແຕກຢູ່ໃນລະຫວ່າງ 50 ຫາ 60 ເປີເຊັນເນາະ. ແຕ່ວ່າພວກເຮົາກໍສາມາດ ເຂົາເອີ້ນວ່າດັດແກ້ໄດ້ເນາະ ດັດແກ້ຕູ້ຟັກທີ່ວ່ານຳເຂົ້າຈາກຕ່າງປະເທດນັ້ນ ເພາະວ່າເວລາເປ່ເພມາ ເຄື່ອງອາໄຫຼ່ຊອກຊື້ບໍ່ມີເນາະ ຢູ່ບ້ານເຮົາກໍໄດ້ມາດັດແກ້ ມາປັບປຸງເອົາຕາມເງື່ອນໄຂ ຫຼືວ່າຕາມວັດຖຸອຸປະກອນທີ່ວ່າສາມາດປ່ຽນແທນໄດ້ໃນບ້ານເຮົາທີ່ວ່າມີ. ແລ້ວກະກ່ອນຈະເອົາເຂົ້າຕູ້ເນາະ ອະນາໄມແລ້ວ ຄັນຖ້າວ່າຢາກຂ້າເຊື້ອອີກເທື່ອໜຶ່ງ ເຮົາຕ້ອງມີການຮົມຄວັນ ກະເຊັ່ນໃສ່ຟໍມາລິນ ແລ້ວກະແປ້ງມັນກະນັດຫັ້ນເນາະ ຮົມຄວັນ ແລ້ວກະເວລາເຂົ້າຕູ້ ໄຂ່ໄກ່ລາດເຮົານີ້ຈະຟັກໄດ້ຢູ່ມື້ທີ 7 ຈະໄດ້ສ່ອງເນາະ ເທື່ອທີໜຶ່ງ ແລ້ວກະສ່ອງເທື່ອທີສອງ ມື້ທີ 14 ເນາະ 18 ວັນ ມັນຈະເລີ່ມເຈາະເປາະເນາະ ແລ້ວມື້ທີ 21 ຈະແມ່ນເອົາລົງຄອກອະນຸບານ ສຳລັບໄຂ່ໄກ່ເນາະ. ຄັນຖ້າໄຂ່ໄກ່ຕອກຈະແມ່ນມື້ທີ ກະສ່ອງຄືກັນເນາະ 7 ວັນ ແລ້ວກະ 14 ວັນ ແລ້ວກະມື້ທີ 26 ເນາະ ຈະເລີ່ມເຈາະເປາະ ແລ້ວມື້ທີ 28 ຈະໄດ້ເອົາລົງຄອກອະນຸບານ. ສຳລັບໄຂ່ເປັດກະແມ່ນສ່ອງຄືກັນເນາະ 7 ວັນ 14 ວັນຄືກັນ ແລ້ວກະເວລາອາຍຸການຟັກຈະຍາວກວ່າໄຂ່ໄກ່ແຕ່ລະປະເພດເນາະ ປະມານ ໄລ່ສະເລ່ຍກັນປະມານ 35 ວັນເນາະ ມື້ທີ 30 ຈະເລີ່ມເຈາະເປາະ. ຄັນຖ້າວ່າໄຂ່ເປັດນີ້ເຮົາຈະໄດ້ຢູ່ປະມານ 50 ຫາ 60 ເປີເຊັນເນາະ ເພາະວ່າມັນຊ່ວງນີ້ອາກາດຮ້ອນ ແລ້ວກະການເກັບຮັກສາໄຂ່ເຮົາມັນຈະບໍ່ໄດ້ດີເທົ່າທີ່ຄວນເນາະ. ຄັນຖ້າໄຂ່ໄກ່ນີ້ກະຈະໄດ້ຢູ່ 70 ເປີເຊັນ ຫາ 75 ເນາະ. ໄກ່ຕອກ ໄກ່ຕອກນີ້ຖືວ່າ 90 ເລີຍເນາະ. ພາຍຫຼັງຟັກແລ້ວ ຕ້ອງໄດ້ນຳເອົາສັດປີກອອກມາອະນຸບານໄວ້ກ່ອນ ແລ້ວຈຶ່ງສົ່ງໃຫ້ກັບຊາວກະສິກອນ. ໂດຍຂັ້ນຕອນທຳອິດຂອງການກະກຽມຄອກໃຫ້ສະອາດ, ເອົາປູນຂາວ ແລະ ຂີ້ແກບໃສ່ປະໄວ້ປະມານ 7 ເຖິງ 14 ວັນ ຈຶ່ງເອົາໄກ່ນ້ອຍລົງໄປອະນຸບານ ແລະ ພາຍຫຼັງທີ່ອະນຸບານໄວ້ໄດ້ 21 ວັນ ຈຶ່ງນຳອອກຈຳໜ່າຍ. ວາລະວັນຮັກສາໄກ່ນ້ອຍນີ້ກະບໍ່ຫຍຸ້ງຍາກ ເພາະວ່າເຮົາກະມາແຕ່ລະມື້ ເຮົາກະມາອະນາໄມ ໃຫ້ອາຫານ, ລ້າງຕຸກນ້ຳ, ລ້າງຫາງອາຫານ ແລ້ວກະໃຫ້ຄວາມອົບອຸ່ນມັນ. ຫຼັງຈາກໃຫ້ຄວາມອຸ່ນປະມານ ຄັນແມ່ນລະດູຮ້ອນ ເຮົາຊິປະມານ 8-9 ໂມງ ເຮົາກະຊິມອດ. ຄັນແມ່ນລະດູໜາວ ເຮົາກະ ປະມານ 10 11 ໂມງເຮົາຊິມອດມັນ ເພາະວ່າອາກາດມັນເຢັນເດ້ຊ່ວງນັ້ນ. ເຮົາຊິຕອບສະໜອງທົ່ວໄປ ເພາະວ່າບາງທີກໍຊິມີໂຄງການເຂົາເຈົ້າມາຊື້ ມາສັ່ງເຮົາມ້ຽນ ຄວາມຕ້ອງການຂອງເຂົາເຈົ້າກໍແມ່ນ ລາງເທື່ອກໍ 2 ອາທິດຂຶ້ນເມືອ ສ່ວນຫຼາຍໂຄງການນະ. ຊ່ວງນີ້ເຮົາກໍອອກຈຳນວນ ອອກໃຫ້ໂຄງການເພື່ອໄປສົ່ງເສີມຊາວກະສິກອນຜູ້ດ້ອຍໂອກາດ. ໃນແຕ່ລະປີໄດ້ມີການສະໜອງແນວພັນສັດປີກໃຫ້ກັບຊາວກະສິກອນໄດ້ 27,000 ກວ່າໂຕ ແລະ ໃນແຜນການຕໍ່ໜ້າແມ່ນຈະໄດ້ມີການຍົກລະດັບການຜະລິດແນວພັນໃຫ້ໄດ້ຢ່າງໜ້ອຍປີໜຶ່ງໃຫ້ໄດ້ 35,000 ເຖິງ 40,000 ໂຕ. ທ່ານ ທອງສະຫວັນ ພົມວິຫານ ພ້ອມດ້ວຍພັນລະຍາ ໄດ້ເຂົ້າຢ້ຽມຄຳນັບສົມເດັດອົງມົງກຸດລາຊະກຸມມານ ອາກິຊິໂນະ ແຫ່ງປະເທດຍີ່ປຸ່ນ ແລະ ພະຊາຍາ ຄິໂກະ. ວັນທີ 21 ພຶດສະພາ 2026 ທີ່ພະລາຊະວັງອາກາສາກະ, ທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍພັນລະຍາ ໄດ້ເຂົ້າຢ້ຽມຄຳນັບສົມເດັດອົງມົງກຸດລາຊະກຸມມານ ອາກິຊິໂນະ ແຫ່ງປະເທດຍີ່ປຸ່ນ ແລະ ພະຊາຍາ ຄິໂກະ ໃນໂອກາດເດີນທາງຢ້ຽມຢາມຍີ່ປຸ່ນ ເພື່ອເຂົ້າຮ່ວມພິທີເປີດງານບຸນລາວປະຈຳປີ 2026 ທີ່ນະຄອນຫຼວງໂຕກຽວ ປະເທດຍີ່ປຸ່ນ. ໂອກາດນີ້ ທ່ານ ທອງສະຫວັນ ພົມວິຫານ ໄດ້ສະແດງຄວາມປີຕິຍິນດີທີ່ໄດ້ມີໂອກາດເຂົ້າຢ້ຽມຄຳນັບສົມເດັດອົງມົງກຸດລາຊະກຸມມານ ອາກິຊິໂນະ ແລະ ພະຊາຍາ ຄິໂກະ ໃນເທື່ອນີ້ ແລະ ໄດ້ນຳເອົາຄວາມຢ້ຽມຢາມຖາມຂ່າວອັນອົບອຸ່ນຈາກພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ພັນລະຍາ ໄປຍັງສົມເດັດເຈົ້າຈັກກະພັດນາຣູຮິໂຕະ ແຫ່ງຍີ່ປຸ່ນ ແລະ ພະມະເຫສີ, ພ້ອມທັງໄດ້ຕາງໜ້າໃຫ້ລັດຖະບານ ແລະ ປະຊາຊົນລາວ ສະແດງຄວາມຂອບໃຈມາຍັງລັດຖະບານ ແລະ ປະຊາຊົນຍີ່ປຸ່ນ ທີ່ໄດ້ໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອທີ່ມີປະສິດທິຜົນແກ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຢ່າງສະເໝີຕົ້ນສະເໝີປາຍ, ອັນໄດ້ປະກອບສ່ວນສຳຄັນເຂົ້າໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດຂອງ ສປປ ລາວ, ໂດຍສະເພາະການພັດທະນາຊັບພະຍາກອນມະນຸດ, ສາທາລະນະສຸກ, ການພັດທະນາໂຄງລ່າງພື້ນຖານ, ກະສິກຳປ່າໄມ້ ແລະ ຂົງເຂດອື່ນໆ, ລວມທັງການຈັດສົ່ງຊ່ຽວຊານ ແລະ ອາສາສະໝັກຍີ່ປຸ່ນມາປະຕິບັດໜ້າທີ່ຢູ່ລາວ, ພິເສດແມ່ນການຊ່ວຍເຫຼືອທາງດ້ານມະນຸດສະທຳໃນການເກັບກູ້ລະເບີດບໍ່ທັນແຕກທີ່ຕົກຄ້າງຢູ່ລາວ. ໃນຂະນະດຽວກັນ, ສົມເດັດອົງມົງກຸດລາຊະກຸມມານ ອາກິຊິໂນະ ກໍໄດ້ສະແດງຄວາມຍິນດີຕ້ອນຮັບອັນອົບອຸ່ນຕໍ່ການເດີນທາງມາຢ້ຽມຢາມ ແລະ ເຂົ້າຮ່ວມພິທີເປີດບຸນລາວຢູ່ຍີ່ປຸ່ນຂອງທ່ານ ທອງສະຫວັນ ພົມວິຫານ ພ້ອມດ້ວຍພັນລະຍາ ແລະ ຄະນະໃນເທື່ອນີ້, ພ້ອມທັງໄດ້ອວຍພອນໃຫ້ການຢ້ຽມຢາມປະສົບຜົນສຳເລັດຢ່າງຈົບງາມ ແລະ ອວຍພອນໃຫ້ສາຍພົວພັນມິດຕະພາບອັນເປັນມູນເຊື້ອ ແລະ ການຮ່ວມມືອັນດີລະຫວ່າງສອງປະເທດ ຍີ່ປຸ່ນ-ລາວ ຈະເລີນງອກງາມຍິ່ງໆຂຶ້ນ. ລາວ ແລະ ຍີ່ປຸ່ນໄດ້ສ້າງສາຍພົວພັນການທູດນຳກັນມາແຕ່ປີ 1955 ຕະຫຼອດໄລຍະເຈັດທົດສະວັດທີ່ຜ່ານມາ. ສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມລະຫວ່າງສອງປະເທດໄດ້ຮັບການຮັດແໜ້ນ ແລະ ເສີມຂະຫຍາຍຢ່າງບໍ່ຢຸດຢັ້ງ. ພິເສດໃນປີ 2025 ຜ່ານມາ, ລາວ ແລະ ຍີ່ປຸ່ນໄດ້ຮ່ວມກັນສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດຄົບຮອບ 70 ປີ ແລະ ການນຳຂອງສອງປະເທດລາວ-ຍີ່ປຸ່ນ ໄດ້ເຫັນດີເປັນເອກະພາບໃນການຍົກລະດັບສາຍພົວພັນທາງການທູດ ຈາກຄູ່ຮ່ວມຍຸດທະສາດມາເປັນຄູ່ຮ່ວມຍຸດທະສາດຮອບດ້ານ, ໄດ້ກາຍເປັນຂີດໝາຍສຳຄັນທາງປະຫວັດສາດຂອງການພົວພັນຮ່ວມມືລາວ-ຍີ່ປຸ່ນ ເພື່ອພ້ອມກັນສືບຕໍ່ຊຸກຍູ້ສົ່ງເສີມການພົວພັນຮ່ວມມືຂອງສອງປະເທດໃຫ້ກ້າວຂຶ້ນສູ່ລະດັບໃໝ່ໃນຊຸມປີຕໍ່ໜ້າ ແລະ ປີ 2025 ຍັງແມ່ນປີຄົບຮອບ 60 ປີ ທີ່ລັດຖະບານຍີ່ປຸ່ນໄດ້ສົ່ງອາສາສະໝັກຂອງຕົນມາປະຕິບັດໜ້າທີ່ຢູ່ລາວຫຼາຍກວ່າ 1,100 ເທື່ອຄົນ, ອັນໄດ້ສະແດງໃຫ້ເຫັນເຖິງຄວາມສາມັກຄີຮັກແພງ ແລະ ຄວາມສະໜິດສະໜົມ ກໍຄືການແລກປ່ຽນ ແລະ ການໄປມາຫາສູ່ຂອງປະຊາຊົນສອງຊາດລາວ-ຍີ່ປຸ່ນຢ່າງແໜ້ນແຟ້ນອີກດ້ວຍ. ປັດຈຸບັນມີອາສາສະໝັກຍີ່ປຸ່ນ 50 ຄົນກຳລັງປະຕິບັດໜ້າທີ່ຢູ່ລາວ. ທີມງານພາກສະໜາມໄດ້ທຳລາຍລະເບີດໃຫຍ່ MK82 GPLD ນ້ຳໜັກ 500 ປອນ. ທີມງານພາກສະໜາມຂອງໂຄງການເກັບກູ້ລະເບີດແຫ່ງຊາດປະຈຳແຂວງອັດຕະປື ໂດຍໄດ້ຮັບການສະໜັບສະໜູນຈາກລັດຖະບານສະຫະລັດອາເມລິກາ ຜ່ານບໍລິສັດ ເທສທຣາເທັກ ໄດ້ສຳເລັດການທຳລາຍລະເບີດໃຫຍ່ປະເພດ MK82 GPLD ນ້ຳໜັກ 500 ປອນ ຫຼື ປະມານ 226.7 ກິໂລກຣາມ ຈຳນວນສາມໜ່ວຍ ເມື່ອມໍ່ໆມານີ້ ຢູ່ບ້ານວົງລະຄອນ ເມືອງພູວົງ ແຂວງອັດຕະປື. ກ່ອນໜ້ານີ້ລະເບີດດັ່ງກ່າວໄດ້ຖືກພົບເຫັນຢູ່ໃນສວນມັນຕົ້ນຂອງທ່ານ ຮັດ ເຊິ່ງເປັນເຈົ້າຂອງທີ່ດິນ ແລະ ເປັນປະຊາຊົນຂອງບ້ານວົງລະຄອນ. ພາຍຫຼັງການລົງສຳຫຼວດເພື່ອພິສູດປະເພດລະເບີດ ແລະ ວາງແຜນການທຳລາຍ, ທີມງານປະຈຳແຂວງອັດຕະປືກໍໄດ້ປະສານສົມທົບກັບອົງການປົກຄອງທ້ອງຖິ່ນ ແລະ ແຈ້ງໃຫ້ປະຊາຊົນຮັບຊາບຕໍ່ແຜນການທຳລາຍ. ຜ່ານການປະເມີນທາງດ້ານວິຊາການ ແລະ ການຮັບປະກັນຄວາມປອດໄພໃຫ້ຊຸມຊົນ, ທີມງານພາກສະໜາມໄດ້ເຄື່ອນຍ້າຍລະເບີດອອກຈາກຈຸດທີ່ພົບເຫັນ ເພື່ອນຳໄປທຳລາຍໃນຈຸດທີ່ມີຄວາມປອດໄພ ແລະ ຫ່າງຈາກຊຸມຊົນປະມານ 1,500 ແມັດ, ເຊິ່ງການທຳລາຍຄັ້ງນີ້ແມ່ນໄດ້ນຳໃຊ້ເຕັກນິກການທຳລາຍແບບແຮງຕ່ຳ ແລະ ສຳເລັດລຸລ່ວງໄປດ້ວຍດີຕາມເຕັກນິກຂອງວິຊາການ. ມາຕໍ່ທີ່ເຈົ້າໜ້າທີ່ໄດ້ກັກຕົວຊາຍຊາວຫວຽດນາມ ຖານລັກລອບຂົນສົ່ງຊິ້ນສ່ວນສັດປ່າຫວງຫ້າມຂ້າມຊາດ. ເມື່ອມໍ່ມານີ້ ເຈົ້າໜ້າທີ່ພາສີ, ເຈົ້າໜ້າທີ່ຕຳຫຼວດ ຕມ, ເຈົ້າໜ້າທີ່ກັກກັນພືດສັດ ໄດ້ກັກຕົວຊາຍສັນຊາດຫວຽດນາມ ຢູ່ສະໜາມບິນສາກົນວັດໄຕ ຖານລັກລອບຂົນສົ່ງຊິ້ນສ່ວນສັດປ່າຫວງຫ້າມຂ້າມຊາດ. ຄືຊາຍສັນຊາດຫວຽດນາມດັ່ງກ່າວ ເດີນທາງອອກຈາກປະເທດອັງໂກລາ ຈາກແອຟຣິກາ ໃນວັນທີ 12 ພຶດສະພາ 2026 ດ້ວຍຖ້ຽວບິນ EK 794 ຜ່ານປະເທດທີສອງ ແລະ ປະເທດທີສາມ ເຂົ້າມາລາວ. ຜ່ານການກວດເຄື່ອງໂດຍສານດ້ວຍເຄື່ອງເອັກຊະເຣຂອງຖ້ຽວບິນ QV 924 ເວລາປະມານ 15 ໂມງ 30 ນາທີ, ເຈົ້າໜ້າທີ່ໄດ້ພົບເຫັນວັດຖຸຕ້ອງສົງໄສຊຸກເຊື່ອງຢູ່ໃນຮູບປັ້ນເຄື່ອງທີ່ລະນຶກ. ຈາກການກວດກາຕົວຈິງ ພົບເຫັນຊິ້ນສ່ວນຄ້າຍຄືກັບສັດປ່າຫວງຫ້າມ ປະກອບມີຊິ້ນສ່ວນຄ້າຍຄືກັບໜໍ່ແຮດເນາະ, ຕົວແຮດເນາະ, ໜໍ່ແຮດ ຈຳນວນສີ່ອັນ, ນ້ຳໜັກນີ້ 10.1 ກິໂລ, ລວມທັງວັດສະດຸຫຸ້ມຫໍ່. ສິ່ງທີ່ແປກກໍຄືວ່າຂ້າມມາໄດ້ຈັ່ງໃດເນາະ? ເຈົ້າ. ປະເທດທີສອງ ປະເທດສາມ ແລ້ວມາຮອດລາວ, ເຄື່ອງເອັກຊະເຣພວກເຮົາຖືວ່າຈັບໄດ້. ເຈົ້າ ແລະ ທ່ານຜູ້ຊົມ ມາເບິ່ງການເກີດອຸບັດຕິເຫດ ຫຼືວ່າຕົວເລກໃນເດືອນທີ່ຜ່ານມາ, ເຊິ່ງວ່າມີຜູ້ເສຍຊີວິດເຖິງ 74 ຄົນ ຈາກອຸບັດຕິເຫດໃນເດືອນທີ່ຜ່ານມາ. ໃນໄລຍະເດືອນເມສາ 2026 ຜ່ານມາ, ທົ່ວປະເທດລາວມີຜູ້ເສຍຊີວິດເຖິງ 74 ຄົນ, ມີຜູ້ບາດເຈັບ 936 ຄົນ, ພາຫະນະເປ່ເພ 1,062 ຄັນ, ຈາກອຸບັດຕິເຫດເກີດຂຶ້ນທັງໝົດ 593 ຄັ້ງ. ແຕ່ເມື່ອທຽບໃສ່ກັບຜູ້ເສຍຊີວິດໃນເດືອນມີນາ 2026 ຫຼຸດລົງສາມຄົນ, ເຊິ່ງມີຜູ້ເສຍຊີວິດ 71 ຄົນ. ອີງຕາມຂໍ້ມູນການເກີດອຸບັດຕິເຫດທົ່ວປະເທດ ປະຈຳເດືອນເມສາ ປີ 2026 ທີ່ຜ່ານມາ ຂອງກົມຕຳຫຼວດຈະລາຈອນວ່າ, ສາເຫດທີ່ພາໃຫ້ເກີດອຸບັດຕິເຫດແຕ່ລະຄັ້ງ ສ່ວນໃຫຍ່ເກີດຈາກການລະເມີດກົດລະບຽບການສັນຈອນຂອງຜູ້ຂັບຂີ່, ໂດຍສະເພາະຂັບຂີ່ໄວເກີນກຳນົດ, ດື່ມສິ່ງມຶນເມົາ ແລະ ອື່ນໆ ແລະ ອຸບັດຕິເຫດແມ່ນເກີດຂຶ້ນໃນກຸ່ມອາຊີບກຳມະກອນສູງກວ່າໝູ່. ຕໍ່ກັບສະພາບການເກີດອຸບັດຕິເຫດດັ່ງກ່າວ, ຂໍໃຫ້ຜູ້ທີ່ໃຊ້ລົດໃຊ້ຖະໜົນຕ້ອງຮ່ວມໃຈກັນປະຕິບັດກົດລະບຽບການສັນຈອນທາງບົກໃຫ້ເຄັ່ງຄັດ, ມີສະຕິໃນການຂັບຂີ່ແຕ່ລະຄັ້ງ ເຊັ່ນ ເມົາແລ້ວຫ້າມຂັບຂີ່ລົດ, ສ່ວນລົດຈັກກໍຕ້ອງໃສ່ໝວກກັນກະທົບທຸກຄັ້ງ ແລະ ກວດກາສະພາບລົດໃຫ້ມີຄວາມພ້ອມ ແລ້ວຈຶ່ງອອກເດີນທາງ. ບັນຫາການເກີດອຸບັດຕິເຫດມັນຈຶ່ງຈະຫຼຸດລົງນັ້ນເອງ. ພວກເຮົາຍັງມີຂ່າວທ້ອງຖິ່ນອີກຈຳນວນໜຶ່ງທີ່ໜ້າສົນໃຈມານຳສະເໜີ. ມາເລີ່ມທີ່ການນຳເມືອງທ່າແຂກ ແຂວງຄຳມ່ວນ ໄດ້ມອບເງິນຊ່ວຍເຫຼືອ 50 ລ້ານກີບ ໃຫ້ແກ່ຄອບຄົວທີ່ໄດ້ຮັບຜົນກະທົບຈາກພາຍຸລະດູຮ້ອນ. ທ່ານ ຄຳໝັ້ນ ສໍປະເສີດ ເລຂາຄະນະບໍລິຫານງານພັກເມືອງທ່າແຂກ ພ້ອມດ້ວຍຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ ໄດ້ນຳເອົາເງິນສົດມູນຄ່າ 50 ລ້ານກີບ ມອບໃຫ້ແກ່ຄອບຄົວທີ່ຖືກຜົນກະທົບຈາກພາຍຸລະດູຮ້ອນ ຈຳນວນຫົກບ້ານຄື ບ້ານມ່ວງລາດຄວາຍ ຈຳນວນຫົກຫຼັງ, ໂພນເຍຍນ້ອຍໜຶ່ງຫຼັງ, ລຳມະລາດໜຶ່ງຫຼັງ, ໂຄເຂັດໜຶ່ງຫຼັງ, ນາໂດນໜຶ່ງຫຼັງ ແລະ ບ້ານທີ່ໄດ້ຮັບຜົນກະທົບໜັກ ແມ່ນບ້ານໂພນເຍຍໃຫຍ່ ມີທັງໝົດ 51 ຫຼັງ. ໃຫ້ກຽດມອບເງິນໃນຄັ້ງນີ້ ໂດຍທ່ານ ຄຳໝັ້ນ ສໍປະເສີດ ເລຂາຄະນະບໍລິຫານງານພັກເມືອງທ່າແຂກ ເປັນຜູ້ມອບ ແລະ ຮັບໂດຍການຈັດຕັ້ງບ້ານ ແລະ ຄອບຄົວທີ່ຖືກຜົນກະທົບຈາກພາຍຸລະດູຮ້ອນ, ໂດຍມີບັນດາຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ, ຄະນະປະທານຕາແສງ ແລະ ການຈັດຕັ້ງບ້ານເຂົ້າຮ່ວມເປັນສັກຂີພະຍານ. ຈຸດປະສົງໃນການມອບເງິນຊ່ວຍເຫຼືອໃນຄັ້ງນີ້ ກໍເພື່ອບັນເທົາທຸກ ແລະ ເພື່ອສ້າງຂວັນກຳລັງໃຈໃຫ້ກັບຄອບຄົວຜູ້ທີ່ຖືກຜົນກະທົບຈາກພາຍຸລະດູຮ້ອນອີກດ້ວຍ. ໄປທີ່ສຳເລັດກອງປະຊຸມສາມັນຄົບຄະນະກຳມະການແນວລາວສ້າງຊາດເມືອງຮຸນ ຄັ້ງທີ 2 ສະໄໝທີ 7. ພາຍໃຕ້ການເປັນປະທານຂອງທ່ານນາງ ມົນລືດີ ລາດສະພັງທອງ ຄະນະປະຈຳພັກເມືອງ, ປະທານແນວລາວສ້າງຊາດເມືອງຮຸນ ໃຫ້ກຽດເຂົ້າຮ່ວມກອງປະຊຸມໃນຄັ້ງນີ້ ໂດຍທ່ານ ສົມດີ ເຕັງເບຍຈື່ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງຮຸນ, ໂດຍມີພະອາຈານ ຈັນທອນ ຈັນທະທຳໂມ ປະທານອົງການພຸດທະສາສະໜາເມືອງຮຸນ ພ້ອມດ້ວຍຄະນະກຳມະການແນວລາວສ້າງຊາດເມືອງເຂົ້າຮ່ວມ. ກອງປະຊຸມຄັ້ງນີ້ໄດ້ຮັບຟັງຮ່າງບົດສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານຮອບດ້ານປະຈຳປີ 2025 ແລະ ທິດທາງແຜນການ 2026 ທີ່ຍົກໃຫ້ເຫັນດ້ານດີຜົນງານ, ດ້ານອ່ອນຂໍ້ຄົງຄ້າງ ແລະ ທິດທາງແຜນການໃນຕໍ່ໜ້າ, ເປັນຕົ້ນສະພາບລວມຂອງວຽກງານແນວລາວສ້າງຊາດພາຍໃນເມືອງ, ວຽກງານສຶກສາອົບຮົມການເມືອງແນວຄິດ, ວຽກງານຊົນເຜົ່າ, ຊັ້ນຄົນ ແລະ ສາສະໜາ, ວຽກງານການສ້າງຄອບຄົວ ແລະ ບ້ານສາມັກຄີປອງດອງ, ວຽກງານກວດກາ, ວຽກງານຫາງສຽງສັງຄົມ, ການປັບປຸງເຄື່ອນໄຫວ ແລະ ສ້າງການຫັນປ່ຽນ, ວຽກງານແນວໂຮມ ແລະ ວຽກງານບໍລິຫານຈັດຕັ້ງ. ປັດຈຸບັນ, ເມືອງຮຸນປະກອບມີຫົກຊົນເຜົ່າ, ມີສີ່ໝວດພາສາ ຄືໝວດພາສາລາວໃຕ້ ປະກອບມີສາມເຜົ່າ, ກວມເອົາ 17.35 ສ່ວນຮ້ອຍ, ໝວດພາສາມອນ ຂະແມ ປະກອບມີໜຶ່ງຊົນເຜົ່າ, ກວມເອົາ 64.78 ສ່ວນຮ້ອຍ, ໝວດພາສາມົ້ງ ອິວມຽນ ປະກອບມີໜຶ່ງຊົນເຜົ່າ, ກວມເອົາ 16.75 ສ່ວນຮ້ອຍ ແລະ ໝວດພາສາຈີນຕິເບດ ປະກອບມີໜຶ່ງຊົນເຜົ່າ, ກວມເອົາ 1.9 ສ່ວນຮ້ອຍ. ໄດ້ເສີມຂະຫຍາຍປະຊາທິປະໄຕ, ສິດເປັນເຈົ້າ ແລະ ປົກປ້ອງສິດຜົນປະໂຫຍດອັນຊອບທຳຂອງປະຊາຊົນບັນດາເຜົ່າ, ຊັ້ນຄົນ ແລະ ການຈັດຕັ້ງສັງຄົມ, ຊຸກຍູ້ການປະກອບອາຊີບ, ການດຳລົງຊີວິດຖືກຕ້ອງ, ໄດ້ສົມທົບກັບບັນດາບ້ານ ເກັບກຳຂໍ້ມູນໃນຫ້າຊັ້ນຄົນໃນສັງຄົມ ຄືຊົນຊັ້ນກຳມະກອນມີ 3,193 ຄົນ, ຍິງ 1,159 ຄົນ, ຊົນຊັ້ນຊາວກະສິກອນມີ 62,417 ຄົນ, ຍິງ 31,501 ຄົນ, ຊັ້ນຄົນນັກຮຽນຮູ້ປັນຍາຊົນມີ 17,606 ຄົນ, ຍິງ 8,360 ຄົນ, ຊັ້ນຄົນຜູ້ຊົງຄຸນວຸດທິ 57 ຄົນ, ຍິງສອງຄົນ ແລະ ຊັ້ນຄົນນັກທຸລະກິດມີ 1,930 ຄົນ, ຍິງ 1,381 ຄົນ. ເມືອງຮຸນປະກອບມີສາມສາສະໜາ ແລະ ໜຶ່ງການເຊື່ອຖື ແລະ ໄດ້ເປັນເຈົ້າການໃນການເຕົ້າໂຮມຄວາມສາມັກຄີຂອງປະຊາຊົນບັນດາເຜົ່າ, ໃຫ້ອະນຸລັກຮັກສາຮີດຄອງປະເພນີອັນດີງາມຂອງບັນດາເຜົ່າ ໃຫ້ກາຍເປັນມູນເຊື້ອ. ຈາກນັ້ນກອງປະຊຸມກໍໄດ້ຜ່ານມະຕິຕົກລົງວ່າດ້ວຍການແຕ່ງຕັ້ງຄະນະກຳມະການແນວລາວສ້າງຊາດເມືອງຄັ້ງທີ 7 ຄືນໃໝ່, ຜ່ານຂໍ້ຕົກລົງວ່າດ້ວຍການແບ່ງຄວາມຮັບຜິດຊອບໃຫ້ຄະນະກຳມະການແນວລາວສ້າງຊາດຊີ້ນຳແຕ່ລະບ້ານ ແລະ ກຸ່ມບ້ານ, ພ້ອມທັງມີການປະກອບຄຳຄິດຄຳເຫັນຕໍ່ກັບເນື້ອໃນທີ່ນຳສະເໜີຕໍ່ທີ່ປະຊຸມ ເພື່ອໃຫ້ມີຄວາມສອດຄ່ອງ, ຖືກຕ້ອງ ແລະ ສົມບູນ. ຕອນທ້າຍກອງປະຊຸມ, ທ່ານເລຂາພັກເມືອງກໍໄດ້ໂອ້ລົມ ແລະ ເນັ້ນໜັກໃຫ້ຄະນະປະທານ ກໍຄືຄະນະບໍລິຫານງານແນວລາວສ້າງຊາດ, ກຳມະການແນວລາວທຸກຂັ້ນ ຈົ່ງສືບຕໍ່ຮັກສາມູນເຊື້ອຄວາມສາມັກຄີປອງດອງໄວ້ໃຫ້ໝັ້ນຄົງ, ພ້ອມທັງສືບຕໍ່ເພີ່ມທະວີໃນການປະຕິບັດພາລະບົດບາດ, ການໃກ້ຊິດຕິດເທດກັບພໍ່ແມ່ປະຊາຊົນໃນຂອບເຂດທີ່ຕົນຮັບຜິດຊອບ, ປຸກລະດົມຂົນຂວາຍພໍ່ແມ່ປະຊາຊົນໃນການທຳມາຫາກິນ, ການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ບົນພື້ນຖານຄວາມຖືກຕ້ອງປອງດອງຂອງພໍ່ແມ່ປະຊາຊົນລາວບັນດາເຜົ່າ, ຮັກສາໄດ້ມູນເຊື້ອຂອງແນວລາວສ້າງຊາດໃຫ້ນັບມື້ດີຂຶ້ນ. ທັງໝົດນັ້ນເປັນການນຳສະເໜີຂ່າວເຊົ້າອະລຸນວັນໃໝ່ສຳລັບມື້ນີ້. ຂອບໃຈທຸກທ່ານໃຫ້ກຽດຕິດຕາມຮັບຊົມຂ່າວ. ມາຮອດຕອນນີ້ ໂຄສົກທັງສອງ ພ້ອມດ້ວຍທີມງານຂ່າວ ລາມຊົມໄປກ່ອນ. ສະບາຍດີ. ສະບາຍດີ.